ສະບາຍດີທ່ານຜູ້ຊົມລາຍການຂ່າວຂອງເຮົາໃນຂະນະນີ້. ພົບກັນເຊັ່ນເຄີຍຕາມຄຳໝັ້ນສັນຍາ. ໃນມື້ນີ້ພວກເຮົາອີກສາມຄົນ ຊຶ່ງມີທ່ານໄມໂຄ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ ແລະ ທ່ານຈັນສີ ມະນີວັນ ຈາກເມືອງນອດຕິງແຮມ ນອດຄາໂຣໄລນາ ກໍໄດ້ກັບຄືນມາພົບກັບທ່ານຜູ້ຊົມທາງບ້ານ ໂດຍນຳເອົາຂ່າວທີ່ມີສາລະມານຳສະເໜີທ່ານຜູ້ຕິດຕາມລາຍການຂອງພວກເຮົາ. ບໍ່ເປັນການເສຍເວລາ, ກ່ອນຈະເຂົ້າລາຍການ ຢາກໃຫ້ທ່ານໄມໂຄ ແພງດີ ແລະ ທ່ານຈັນສີ ຖາມຂ່າວສະບາຍດີຜູ້ຕິດຕາມລາຍການເຮົາສາກ່ອນ. ຂໍເຊີນ. ໂອເຄ ກະກ່ອນອື່ນກະຂໍສະບາຍດີທັງທີມງານຂອງພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ, ກະມີທ່ານປະທານວັນລັງເປັນປະທານ, ແລ້ວກະທ່ານຈັນສີ ມະນີວັນ, ແລ້ວກະຂໍສະບາຍດີພ້ອມສະມາຊິກຂອງພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ ແລະ ພໍ່ແມ່ພີ່ນ້ອງລາວທຸກໆຄົນທີ່ຕິດຕາມລາຍການເນາະ. ຂ້າພະເຈົ້າ ໄມໂຄ ແພງດີ ຈາກເມືອງຊານດີເອໂກ ລັດຄາລິຟໍເນຍເນາະ. ຂໍຂອບໃຈ, ສົ່ງຕໍ່ໃຫ້ທ່ານຈັນສີ. ຂໍຂອບໃຈ. ກ່ອນອື່ນກະຖາມສະບາຍທ່ານວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ສະບາຍດີທ່ານໄມໂຄ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ເມືອງຣອກກິງແຮມ ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງລາວ ຢູ່ພາຍໃນປະເທດ ແລະ ຢູ່ທົ່ວມຸມໂລກນີ້ ທີ່ຮັກເຊື້ອແພງຊາດຂອງລາວເຮົາ ທີ່ຈາກບ້ານເກີດເມືອງນອນມາ, ພວກລາວເຮົາທັງຫຼາຍກໍຕິດຕາມຮັບຟັງລາຍການຂອງອົງການພັນທະມິດຂອງພວກເຮົາຢູ່. ພວກເຮົາກໍແຕ່ລະເທື່ອ ແຕ່ລະອາທິດ ອາທິດກໍໄດ້ອອກມາພົບປະສັງສັນນຳພີ່ນ້ອງຮ່ວມຊາດຮ່ວມແຜ່ນດິນຂອງລາວເຮົາເນາະ. ແລ້ວກໍຂໍເຊີນຕິດຕາມຮັບຟັງລາຍການຂອງພວກເຮົາຕໍ່ໆໄປ. ຂໍຂອບໃຈ. ກໍຂອບໃຈນຳທ່ານໄມໂຄ, ຂອບໃຈນຳທ່ານຈັນສີເນາະ. ລາຍການທີ່ທ່ານຊົມຢູ່ນີ້ແມ່ນລາຍການຮ້ອງວ່າເຈາະບັນຫາຊອກຫາທາງອອກ, ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕລາວຈາກສະຫະລັດອາເມລິກາ. ເປັນລາຍການປະຈຳອາທິດທີ່ມີເວລາ ຖ້າຄັນເຮົາບໍ່ມີການຂັດຂ້ອງຫຍັງ ພວກເຮົາທັງສາມ ຫຼື ຄະນະພັນທະມິດຂອງພວກເຮົາ ຈະໄດ້ອອກມານຳຂ່າວມາສະເໜີ ຂ່າວທີ່ມີສາລະ ດັ່ງທີ່ຂ້າພະເຈົ້າ ໂດຍຈຸດປະສົງ ພວກເຮົາເວົ້າແລ້ວກໍເວົ້າອີກ. ລາຍການຂອງພວກເຮົາເປັນລາຍການທີ່ວ່າເວົ້າຕາງໜ້າພໍ່ແມ່ພີ່ນ້ອງປະຊາຊົນລາວ ທີ່ບໍ່ມີສິດເວົ້າປາກໄດ້ຢູ່ໃນປະເທດ ເພາະວ່າເປັນລະບອບຜະເດັດການ, ຄັນເວົ້າໄປແລ້ວກໍມີໂທດ. ແຕ່ພວກເຮົາກໍໄດ້ພະຍາຍາມ, ພວກເຮົາບໍ່ໄດ້ຊື້ຈ້າງຈອບອອຍຈາກໃຜ ນຳອອກລາຍການ ສ່ວນແລ້ວລະກໍແມ່ນຕັ້ງແຕ່ແມ່ນການສະໝັກໃຈເບິດ. ທ່ານໄມໂຄ ແພງດີ ມື້ນີ້ມີຫຍັງເນາະ? ຂ່າວໆ ຢາກໃຫ້ທ່ານ ໃຫ້ກຽດທ່ານຂຶ້ນ ອັນນັ້ນ ເລີ່ມເອົານຳເປີດ ຄັນຊິເວົ້າລາຍການເລີຍ ມີຂ່າວສຳຄັນຫຍັງມື້ນີ້ ອັນນັ້ນ ທີ່ທ່ານນຳມາສະເໜີທ່ານຜູ້ຕິດຕາມລາຍການຂອງພວກເຮົາ. ໂອເຄ ກະພໍ່ແມ່ພີ່ນ້ອງ ເຮົາຢາກມາເວົ້າເລື່ອງຂ່າວສົດໆຮ້ອນໆລະ ທີ່ປະຊາຊົນລາວລະກຳລັງຖືກໄພພິບັດ ຖືກຜົນກະທົບຢ່າງໜັກ ຮ້າຍແຮງແຕ່ເໜືອຮອດໃຕ້ ລະກະຖ້າຜູ້ໃດເປີດເບິ່ງຂ່າວ ຫຼືວ່າເປີດເບິ່ງຢູ່ໃນເຟສບຸກ ຢູທູບ ກະມີແຕ່ເຫັນແຕ່ປະຊາຊົນນີ້ຖືກນ້ຳຖ້ວມ ລະປະຊາຊົນໄດ້ຖືກຜົນກະທົບ ຍາກລຳບາກ ຮ້ອງຂໍຢາກຄວາມຊ່ວຍເຫຼືອເນາະ. ອັນນີ້ກ່ອນເຮົາຊິເຂົ້າຕົວຈິງແທ້ ເຮົາຢາກມາຟັງຄລິບອັນໜຶ່ງຂອງທີ່ປະຊາຊົນລາວລະ ທີ່ວ່າຖືກຜົນກະທົບເນາະ. ເຮົາມາຟັງຄລິບອັນນີ້ແຫຼະ ເຮົາຈັ່ງມາເວົ້າ ອະທິບາຍກັນຕໍ່ເນາະ. ຟັງອັນນີ້ນຳກັນກ່ອນ. ມື້ນີ້ປະຊາຊົນທັງສາມບ້ານມາປະທ້ວງເອົາເງິນຢູ່ເຂື່ອນໄຟຟ້ານ້ຳຊຳ 1A ປະທ້ວງເອົາເງິນຄ່າຊົດເຊີຍນ້ຳຖ້ວມບ້ານຖ້ວມນາ. ມື້ນີ້ປະຊາຊົນທັງສາມບ້ານມາປະທ້ວງເອົາເງິນຢູ່ເຂື່ອນໄຟຟ້ານ້ຳຊຳ 1A ປະທ້ວງເອົາເງິນຄ່າຊົດເຊີຍນ້ຳຖ້ວມບ້ານຖ້ວມນາ. ໂອເຄ ກະໄດ້ຟັງແບບຄລິບສັ້ນໆເນາະ ພໍ່ແມ່ພີ່ນ້ອງ. ຄລິບນີ້ແມ່ນສຽງຂອງປະຊາຊົນລະ ທີ່ວ່າເຂົາເຈົ້າຮຽກຮ້ອງ ເຂົາເຈົ້າໄດ້ພາກັນມາເດ້ ພາກັນມາປະທ້ວງຮຽກຮ້ອງນຳເຈົ້າຂອງເຂື່ອນ. ແລ້ວເຮົາກໍເຫັນຫຼາຍໆລະ ຢູ່ໃນຄລິບ ຢູ່ໃນຫັ້ນ ທີ່ວ່າປະຊາຊົນມາຫາບ່ອນສຳນັກງານຫ້ອງການຂອງອັນເຈົ້າຂອງເຂື່ອນ ແລ້ວກໍພ້ອມນາຍບ້ານ ແລ້ວກໍພວກໝູ່ບ້ານປະຊາຊົນນັ້ນລະ ເຫັນກັນ ເຂົາເຈົ້າມາເວົ້າມາວ່າກັນຢູ່ຫັ້ນລະ ເຮົາເຫັນແລ້ວ. ແລ້ວບັດນີ້ຜູ້ໃດກໍຊິເຫັນຮູບພາບແລ້ວເປັນແນວໃດເນາະ. ອັນນີ້ເຮົາຈະມາເວົ້າລະ ອັນໂຕຄລິບອັນຜ່ານມານີ້ຊະ. ອັນນີ້ປະຊາຊົນສາມໝູ່ບ້ານມາທວງເອົາຄ່າຊົດເຊີຍ ຄ່າເສຍຫາຍຈາກເຂື່ອນໄຟຟ້ານ້ຳຊຳ 1A ທີ່ບ້ານພຽງຄູນ ເມືອງຊຳໃຕ້ ແຂວງຫົວພັນ. ອັນນີ້ລະສາມໝູ່ບ້ານ ແປວ່າເຮົາຟັງແລ້ວກະນາຍບ້ານລະພາມານັ້ນ ຜູ້ເຫັນຄລິບ ໃຜກໍເຫັນກັນແຫຼະ ນາຍບ້ານມາ ພາກັນມາຊຸມນຸມ ມາເວົ້າມາວ່າຕໍ່ອັນພະນັກງານຂອງເຈົ້າຂອງເຂື່ອນ. ແຕ່ບັດນີ້ເຮົາມາເບິ່ງເຈົ້າຂອງເຂື່ອນກໍຍັງບໍ່ມີທ່າທີແນວໃດເທື່ອ ຕໍ່ອັນເຫດການດັ່ງກ່າວນີ້ເນາະ. ເຮົາເບິ່ງແລ້ວຫັ້ນນະ ການເສຍຫາຍຂອງປະຊາຊົນນີ້ໜັກໜ່ວງ ຍາກລຳບາກທີ່ສຸດ. ຄັນຖ້າວ່າທາງພາກລັດນີ້ ພະນັກງານພາກສ່ວນກ່ຽວຂ້ອງ ບໍ່ເອົາໃຈໃສ່ ບໍ່ຄິດນຳປະຊາຊົນນີ້ ແມ່ນວ່າບໍ່ໄດ້ຫຍັງເບິດລະ. ມັນຊິເປັນບັກຈາວກັນເດ້ ອັນຈັ່ງຊີ້. ອັນນີ້ເຮົາເຫັນສະພາບ ອັນນີ້ເຮົາເປັນຫ່ວງເດ້ ເປັນຫ່ວງທີ່ປະຊາຊົນທີ່ເສຍຫາຍ. ນີ້ລະພໍ່ແມ່ພີ່ນ້ອງ ແລ້ວເຮົາກໍເບິ່ງແລ້ວເບິ່ງອີກ ເວລາຍາມຝົນມາຍາມໃດນີ້ ຢູ່ທາງລາວ ສປປ ລາວ ພຸ້ນລະ ແຕ່ເໜືອຮອດໃຕ້ມີບັນຫາ ແຕ່ເລື່ອງຜົນກະທົບນ້ຳຖ້ວມເບິດ ທີ່ນ້ຳຖ້ວມຈາກເຂື່ອນບໍ ການປ່ອຍເຂື່ອນບໍ ເຂື່ອນແຕກບໍ ຫຼືວ່ານັ້ນຕ່າງໆ ຢູ່ໂຕນະຄອນຫຼວງວຽງຈັນຕົກໜ້ອຍໜຶ່ງກໍຖ້ວມ ເຫັນບໍ່? ມັນຢູ່ຫັ້ນ. ຄັນເຮົາຫຼຽວຄືນຫຼັງຕະກີ້ແຕ່ກ່ອນ ມັນບໍ່ເປັນປານນີ້ເດ້ ພໍ່ແມ່ພີ່ນ້ອງ. ເພາະສະນັ້ນ ປະຊາຊົນລາວເຂົາເຈົ້າເຂົ້າໃຈ ເຂົາເຈົ້າເວົ້າ ເຂົາເຈົ້າວ່າ ເຂົາເຈົ້າເຂົ້າໃຈເດ້ ສາເຫດຕ່າງໆນີ້. ດຽວນີ້ເຮົາຢາກໃຫ້ທາງອັນພາກລັດລະ ຄືກຳແພງນະຄອນບໍ ຫຼືວ່າໃນເຂດຕ່າງໆນີ້ ໃຫ້ຄົ້ນຄວ້າພິຈາລະນາຄືນໃໝ່ໃນການຜົນກະທົບດັ່ງກ່າວນີ້. ຄັນຖ້າວ່າເຮົາບໍ່ມີການຄົ້ນຄວ້າ ບໍ່ມີຜົນອັນເອົາໃຈໃສ່ເລື່ອງນີ້ນະ ເຮົາຊິເປັນຄູ່ປີຄູ່ປີ ພໍ່ແມ່ພີ່ນ້ອງ. ຜູ້ໄດ້ຜົນກະທົບເສຍຫາຍນີ້ແມ່ນປະຊາຊົນ. ແລ້ວເຮົາກໍເຫັນແຕ່ພຸ້ນລະ ແຕ່ເໜືອພຸ້ນລົງມາຮອດວຽງຈັນພີ້ລະ ແມ່ນເສັ້ນທາງຄືກັນ ໝຸ່ນເບິດ ນ້ຳຖ້ວມ ລົດຄາ ຍູ້ກັນ ຂີ້ຕົມຕິດ ພາກັນຍ່າງ ເຫັນບໍ່? ອັນນີ້ລະເຮົາເຫັນຄວາມຫຍຸ້ງຍາກລຳບາກ ບໍ່ເຫັນວ່າມີຫຍັງຄວາມສະດວກຈັກອັນ. ແລ້ວລົດພາກລັດຊິເຊີຍຢູ່ຊີ້ຫວາ? ອັນນີ້ມັນບໍ່ແມ່ນບໍລິຫານບ້ານເມືອງ ບໍ່ແມ່ນ ພໍ່ແມ່ພີ່ນ້ອງ. ອັນນີ້ລະບໍ່ໃຫ້ເຮົາເວົ້າເຮົາວ່າ ເຮົາເຫັນແນວໃດ ເຮົາເຫັນແລ້ວເຮົາອີ່ດູສົງສານປະຊາຊົນລາວເດ້ ພໍ່ແມ່ພີ່ນ້ອງ. ອັນນີ້ເດີ ໃຫ້ເຂົ້າໃຈ ໃຫ້ຄິດຄັກໆເບິ່ງ ຜູ້ນຳປະເທດຫັ້ນລະ ປະທານບໍ ທອງລຸນບໍ ຫຼືວ່ານາຍົກສອນໄຊບໍ ຜູ້ທີ່ວ່າຫົວໜ້າຜູ້ນຳພາກຳຊະຕາບ້ານເມືອງ. ເຮົາເຫັນອັນນີ້ເຮົາອົດບໍ່ໄດ້ລະ ເວົ້າຊື່ໆນີ້ລະ. ຄືພວກເຮົາຢູ່ຂ້າງນອກທີ່ເຮົາເຫັນນີ້ໜ້າສົງສານເດ້. ເຫັນແບບນີ້ບໍ່ເຫັນແກ້ໄຂຫຍັງເບິດ ບໍ່ເຫັນຫຍັງດີຂຶ້ນ. ອັນນີ້ແຫຼະ ບໍ່ໃຫ້ພວກເຮົາເວົ້າເຮົາວ່າຈັ່ງໃດ ລະແມ່ນສະຖານີພວກເຮົານີ້ແມ່ນສະຖານີ ແມ່ນກະບອກສຽງຊ່ອຍປະຊາຊົນລາວເດີ. ໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ ແມ່ນຊ່ວຍປະຊາຊົນລາວ ອັນຕົ້ນຕໍແມ່ນຢູ່ໃນລະ ເພາະວ່າປະຊາຊົນລາວເວົ້າບໍ່ໄດ້ ແຕະຕ້ອງບໍ່ໄດ້ ໃຜກໍເຂົ້າໃຈເບິດລະ. ປະຊາຊົນລາວໄດ້ຮູ້ຈັກລົດຊາດມາລະ 50 ປີ ເວົ້າແຕະຕ້ອງທິດທາງແນວພາກລັດບໍ່ໄດ້ ຖືກປາບປາມນາບຂູ່ຢ່າງດຽວ. ອັນນີ້ລະລະບົບການເມືອງ ລະບົບຜະເດັດການ ມັກຢູ່ບໍ່ປະຊາຊົນ ພໍ່ແມ່ພີ່ນ້ອງລາວ ຈັ່ງວ່າຈັ່ງຊັ້ນນະ ມັນໂພດແລ້ວ. ຕົກມາອັນນ່າ ໃນຍຸກນີ້ແຮ່ງສາຫັດ ແລ້ວກໍປີໜ້າຊິເປັນຈັ່ງໃດອີກ? ແລ້ວເຮົາບໍ່ເຫັນວ່າຊິຟື້ນຟູອີ່ຫຍັງໃຫ້ດີຂຶ້ນ. ຈັກວ່າຈັ່ງຊັ້ນແຫຼະ ຄັນຖ້າວ່າປະຊາຊົນລາວນະ ບໍ່ມີການເຄື່ອນໄຫວ ບໍ່ມີການເຮັດຫຍັງນີ້ ກໍຊິຢູ່ແບບນີ້ແຫຼະ ພໍ່ແມ່ພີ່ນ້ອງ. ກໍຈະຢູ່ແບບນີ້ລະ. ໃຫ້ຄິດບອກວ່າດຽວນີ້ເຮົາມັນໂລກກ້າວໜ້າ ບ່ອນໃດເຂົາກໍເຮັດ ເຂົາກໍສ້າງສາພັດທະນາໝົດທຸກສິ່ງທຸກຢ່າງ ແມ່ນໃຫ້ປະຊາຊົນໝົດໄດ້ຮັບຄວາມສະດວກສຸກສະບາຍ. ແຕ່ຕົງກັນຂ້າມ ອັນ ສປປ ລາວນີ້ ເບິ່ງໂລດພໍ່ແມ່ພີ່ນ້ອງ ບໍ່ແມ່ນວ່າເຮົາຊິມາເວົ້າວ່າຍ້ອງທາງຝ່າຍເສລີປະຊາທິປະໄຕດອກ. ສ່ວນຫຼາຍພວກຜະເດັດການມີບັນຫາເບິດ ພໍ່ແມ່ພີ່ນ້ອງ ໃຫ້ເບິ່ງ ແຕ່ປະຊາຊົນເຂົາເຈົ້າກໍເວົ້າບໍ່ໄດ້ ສ່ວນຫຼາຍຖືກນາບຂູ່. ອັນນີ້ລະ ມັນຈຶ່ງເປັນກຳລັງຂອງປະຊາຊົນ ຢ່າວ່າຈາກເບິດໂລກລະ ຢູ່ໃນເອເຊຍເຮົາຈັກປະເທດ ເຂົາລຸກຂຶ້ນ ລຸກຂຶ້ນຢູ່ໃດ ເຂົາລຸກຂຶ້ນເວົ້າ ຢາກປ່ຽນແປງ ຢາກເຮັດທິດແນວໃດ ການບໍລິຫານບ້ານເມືອງນີ້ໃຫ້ມັນດີຂຶ້ນ ເລື່ອງເສດຖະກິດ ເລື່ອງປາກເລື່ອງທ້ອງນີ້ ມັນເປັນໄປເບິດ. ສ່ວນຫຼາຍຜູ້ນຳພາ ຜູ້ອັນມີອຳນາດ ພວກການເມືອງຫັ້ນລະ ພາກັນເຮັດແບບນີ້. ຢາກວ່າຈັ່ງຊັ້ນລະ ດີແລ້ວທີ່ປະຊາຊົນເຂົາເຈົ້າຕື່ນໂຕແຕ່ລະບ່ອນລະບ່ອນ. ອັນນີ້ເຮົາຝາກຫາຜູ້ນຳລາວ ຝາກຫາຄະນະລັດຖະບານ ຝາກຫາຜູ້ບໍລິຫານບ້ານເມືອງຂອງ ສປປ ລາວ ໃນປັດຈຸບັນນີ້. ເອົາ ຂ້າພະເຈົ້າຂໍໂຈະກ່ອນ ຂໍເຊີນໃຫ້ຜູ້ອື່ນອອກຄຳເຫັນຕໍ່. ທ່ານຈັນສີລະ. ຂອບໃຈທ່ານໄມໂກ ເວົ້າມາເລື່ອງເຂື່ອນແຕກ ນ້ຳຊຳ ນ້ຳອັນນັ້ນນີ້ ແປວ່າມັນກະ ແຂວງນີ້ມັນກະເຂື່ອນກະຫຼາຍເຂື່ອນຢູ່ທີ່ວ່າແຕກ ຄືອັນ ເຂື່ອນແຕກມາຫັ້ນ ກະບໍ່ເຫັນວ່າທັງພັກທັງລັດ ເພິ່ນໄປຢ້ຽມຢາມ ຫຼືວ່າໄປມີການຊ່ວຍເຫຼືອໃຫ້ປະຊາຊົນນັ້ນ ເພາະວ່າຊາວບ້ານນ້ຳຊຳນີ້ ເຂົາເຈົ້າກະມີຈິດມີໃຈ ຮ່ວມແຮງຮ່ວມໃຈກັນອອກມາ ຮ້ອງຂໍຄວາມຊ່ວຍເຫຼືອຈາກພັກຈາກລັດ ແທນທີ່ວ່າພັກລັດຈະເປັນຜູ້ນຳພາ ເພາະວ່າເຂື່ອນມັນປ່ອຍນ້ຳມາໃສ່ປະຊາຊົນມີຄວາມເດືອດຮ້ອນຫຼາຍໝູ່ບ້ານ ແລະ ເກືອບທົ່ວປະເທດພຸ້ນລະ ຄັນຊິເວົ້າປັດຈຸບັນນີ້ເນາະ ເພາະວ່າບໍ່ເຫັນວ່າທັງພັກທັງລັດອອກການຊ່ວຍເຫຼືອຫຍັງມາ ແລ້ວກະຂ້າພະເຈົ້າກໍໄດ້ຍິນລັດຖະບານໄທຊ່ວຍເຮືອ ທີ່ຊ່ວຍເຫຼືອປະຊາຊົນຫັ້ນ ເອົາມອບເຮືອມອບນັ້ນໃຫ້ ຊ່ວຍເຫຼືອນ້ຳຖ້ວມນ້ຳຫຍັງຫັ້ນ ແປວ່າຄືບໍ່ເຫັນເອົາໄປຊ່ວຍປະຊາຊົນ ຄືວ່າພາກັນເອົາຮັບມາແລ້ວເອົາໄປຂາຍຕໍ່ບໍ ຫຼືແນວໃດ? ອັນນີ້ໃຫ້ປະຊາຊົນຕິດຕາມນຳເດີ ເພາະວ່າເຫັນອັນທູດໄທໄປມອບເຮືອ ແລະ ເຮືອທີ່ວ່າຊ່ວຍນ້ຳຖ້ວມໄພ ອຸທົກກະໄພເພິ່ນຫັ້ນນະ ເພິ່ນອັນໄທເພິ່ນເວົ້າ ແຕ່ວ່າບໍ່ເຫັນພັກເຫັນລັດ ເຫັນອັນນັ້ນ ເຈົ້າໜ້າທີ່ອັນທັງເມືອງທັງແຂວງ ຫຼືວ່ານັ້ນໄປຊ່ວຍເຫຼືອປະຊາຊົນ ເຫັນແຕ່ປະຊາຊົນນັ້ນ ເຂົາຈະອອກມາຮ້ອງຂໍຄວາມທຸກຍາກຂອງເຂົາເຈົ້າ ຢາກຂໍຄວາມຊ່ວຍເຫຼືອຊົດເຊີຍ ທີ່ວ່າຄວາມເສຍຫາຍຂອງບ້ານຂອງເຂົາເຈົ້າ ປະຊາຊົນມັນເສຍຫາຍເທົ່າໃດຫຼາຍປານໃດ. ແຕ່ວ່າອັນນີ້ມັນກະມີຂ່າວມີຫຍັງອອກມາ ຄັນການຊ່ວຍເຫຼືອບໍ່ມີຫຍັງແລ້ວ ປະຊາຊົນບໍ່ມີຫຍັງແລ້ວ ທາງອັນຜູ້ນຳປະເທດ ຄືນາຍທົງລຸນກໍໄປຫາເກົາຫຼີເໜືອ ແລ້ວຍ້ອງຍໍເຂົາ ແລ້ວກໍນາຍສອນໄຊໄປອັນຫວຽດນາມກໍໄປຍ້ອງຍໍເຂົາ ແລ້ວກໍສະແດງຄວາມເສຍມົກເສຍໃຈຕໍ່ອັນຫວຽດນາມ. ອັນນີ້ແທນທີ່ວ່າປະເທດໂຕມີຄວາມເດືອດຮ້ອນເກືອບທົ່ວປະເທດແລ້ວ ແທນທີ່ຈະລົງໄປຫາປະຊາຊົນ ແລ້ວກໍໃຫ້ການຊ່ວຍເຫຼືອເຂົາເຈົ້າ ຫຼືວ່າເຂື່ອນມັນແຕກມາຫັ້ນ ເຂົາມີປະກັນໄພບໍ່ ຫຼືເປັນແນວໃດ? ຖ້າບໍ່ມີ ລັດຖະບານລາວອັນຕ້ອງເປັນຜູ້ຮັບຜິດຊອບຕາມທຳມະດາມັນ ຕາມກົດໝາຍບ້ານຂອງໂລກຂອງເຂົາ ມັນກໍຕ້ອງເປັນແນວນັ້ນ. ການຊ່ວຍເຫຼືອເຈົ້າເຮັດຫຍັງມາ ມັນຊິມີຄວາມເສຍຫາຍ ຈາກເຈົ້າເຮັດຄວາມເສຍຫາຍໃຫ້ປະຊາຊົນ ເຈົ້າຕ້ອງເປັນຜູ້ໃຊ້ໜີ້ໃຊ້ສິນໃຫ້ປະຊາຊົນ ບໍ່ແມ່ນວ່າເຈົ້າມາເຮັດຢູ່ຫັ້ນແລ້ວ ແລ້ວກໍເປັນຫຍັງມາເຈົ້າຊິບໍ່ໄດ້ຮັບຜິດຊອບ. ມັນແປວ່າຄັນວ່າໂລກເສລີປະຊາທິປະໄຕນີ້ ແປວ່າເຂົາຟ້ອງຂຶ້ນສານແລ້ວກໍໝົດແລ້ວ. ແຕ່ວ່າຄອມມິວນິດນີ້ມັນກະຊິວ່າກັນແນວໃດ ເຮົາກະຟັງໄປນີ້ແຫຼະ ພໍ່ແມ່ພີ່ນ້ອງລາວ ໃຫ້ພວກທ່ານພິຈາລະນາເບິ່ງວ່າ ຖ້າພວກທ່ານຈະຍັງງຽບຍັງເຫງົາຢູ່ ພວກທ່ານຈະບໍ່ມີບ່ອນຢູ່ບ່ອນເຊົາ ແລະບ່ອນຫຍັງ ນ້ຳ ເຂື່ອນນ້ຳບ່ອນໃດ ເຂົາກໍຊິປ່ອຍລົງມາໃສ່ພໍ່ແມ່ພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງພ້ອມພຽງຮຽງໜ້າກັນ ຕໍ່ວ່າການສ້າງເຂື່ອນສ້າງຫຍັງຊະຊາຍຢູ່ໃນປະເທດມັນຫຼາຍແລ້ວ ເພາະວ່າເຂື່ອນມາແຕ່ກ່ອນ 1975 ໄປພຸ້ນ ນ້ຳຖ້ວມມັນກໍຂອງທຳມະດາເລັກໆນ້ອຍໆ ຖ້າວ່າຈີນບໍ່ປ່ອຍນ້ຳລົງມາ ມັນກໍບໍ່ໄດ້ຖ້ວມພໍປານໃດ. ອັນນີ້ ຖ້າພວກ ສປປ ລາວນີ້ ເພິ່ນສ້າງເຂື່ອນນີ້ເກືອບ 100 ເຂື່ອນແລ້ວ ມັນເວລານ້ຳຂຶ້ນມາແລ້ວ ນ້ຳຝົນຕົກມາ ເພິ່ນກໍປ່ອຍມາໃສ່ ມັນກໍຖ້ວມປະຊາຊົນຫັ້ນໝົດ. ອັນນີ້ມັນເປັນແນວນັ້ນ ຢາກໃຫ້ປະຊາຊົນນັ້ນຮ່ວມຈິດຮ່ວມໃຈກັນວ່າເຮັດແນວໃດ ພວກພັກພວກລັດເພິ່ນຈະຍອມດອກ ເບິ່ງວ່າ ການເສຍຫາຍຕ່າງໆຫັ້ນ ເພິ່ນຊິຊົດໃຊ້ ຫຼືເປັນແນວໃດ. ແຕ່ວ່າຄັນການຊົດໃຊ້ນີ້ ມັນກໍຍັງບໍ່ພໍ ເພາະຢາກເວົ້າຕື່ມອີກເນາະ ເສດເປັນສະໜາມນ້ອຍຫັ້ນ ເຮືອນຊິຢູ່ ເຂົາເຈົ້າກໍບໍ່ທັນມີ ແຕກມາຫຼາຍປີແລ້ວ. ການໃຊ້ຈ່າຍເຂົາເຈົ້າ ທົດແທນເຂົາເຈົ້າ ເງິນທາງບໍລິສັດເຂົາເຈົ້າເອົາຊ່ວຍມາໝົດແລ້ວ ແຕ່ປະຊາຊົນນະຍັງບໍ່ໄດ້ຮັບ ມັນກໍເປັນຈຳນວນຫຼາຍ. ອັນນີ້ຢາກໃຫ້ພໍ່ແມ່ພີ່ນ້ອງລາວຕິດຕາມເບິ່ງວ່າ ບໍ່ວ່າແຕ່ເຂດໃດທີ່ວ່າຖືກໃຫ້ຄວາມເດືອດຮ້ອນນັ້ນ ພວກທ່ານກໍຕ້ອງມີຈິດມີໃຈຊ່ວຍກັນ ຖ້າວ່າຮັກແພງປະເທດຊາດບ້ານເມືອງ ປະຊາຊົນບ້ານພີ່ນ້ອງໆເຮົາເກີດເດືອດຮ້ອນ ບໍ່ແມ່ນວ່າໂຕເອງບໍ່ເກີດແລ້ວກໍຊິເຊີຍຢູ່ຫັ້ນ ມັນ ໃນຂັ້ນຕໍ່ໄປມັນກໍບາງເທື່ອກໍຊິມາຫາພວກທ່ານນີ້ແຫຼະ ຄັນພວກທ່ານບໍ່ພ້ອມພຽງຮຽງໜ້າກັນເນາະ. ເອົາ ຢາກຂໍຝາກຂໍຝັງເທົ່ານັ້ນລະ ຂອບໃຈ. ຂອບໃຈນຳທ່ານຈັນສີເນາະ. ສຳລັບຂ້າພະເຈົ້ານີ້ ຂ້າພະເຈົ້າກໍຈະຂໍເບິ່ງວ່າໃນລັກສະນະສ່ວນໃຫຍ່ ເອົາເຫດຜົນໃຫຍ່ມາເວົ້າຊະ. ການສ້າງເຂື່ອນນັບຕັ້ງແຕ່ເພິ່ນຂຶ້ນກຳອຳນາດມາແຕ່ 1975 ເປັນຕົ້ນມາ ເພິ່ນກໍວ່າເພິ່ນຢາກຊິສ້າງສາພັດທະນາປະເທດ ເພິ່ນຊິເຫັນສາຍນ້ຳລຳທານຫັ້ນມັນຫຼາຍ ເພິ່ນບອກວ່າເພິ່ນຊິສ້າງເມືອງລາວ ປະເທດລາວຫັ້ນໃຫ້ເປັນແບັດເຕີຣີເອເຊຍ. ອັນນີ້ເຮົາກໍຮັບຟັງແລ້ວກໍຮັບຮູ້ນຳກັນ. ການສ້າງແບັດເຕີຣີເອເຊຍນີ້ກໍຕາມຄວາມຄິດຄວາມຝັນຂອງເພິ່ນນັ້ນ ກໍບໍ່ຮູ້ຈັກວ່າເພິ່ນເອົາຄວາມຄິດນີ້ມາແຕ່ໃສ ເພິ່ນຟັງໃຜເວົ້າມາ ຫຼືອອກແຜນໃຫ້ເພິ່ນ. ອັນນີ້ເຮົາເວົ້າຄືຫຼັງ ການກໍ່ສ້າງເຂື່ອນຢູ່ໃນເມືອງລາວປັດຈຸບັນນີ້ແມ່ນແທ້ ມີສາຍນ້ຳລຳທານເປັນຮ້ອຍກວ່າແຫ່ງ ເພິ່ນກໍສ້າງເຂື່ອນໄດ້ດຽວນີ້ 100 ກວ່າແຫ່ງແລ້ວ. ມາເບິ່ງໃນມາດຕະຖານແລ້ວຫັ້ນ ການສ້າງເຂື່ອນນີ້ ລ້ວນແລະສ່ວນໃຫຍ່ແມ່ນສຳປະທານ ຫຼືວ່າໃຫ້ຕ່າງປະເທດມາສ້າງ. ຕ່າງປະເທດມາສ້າງຫັ້ນ ກໍບົນພື້ນຖານແຫ່ງຄວາມມືດມົນ ອັນທະການ ແລ້ວກໍບໍ່ມີການຄິດໄລ່ ແລ້ວກໍບໍ່ມີການປຶກສາຫາລື ແລະ ວາງແຜນລ່ວງໜ້າວ່າ ຄິດໄລ່ວ່າມັນຈະເສຍ ມັນຊິເກີດອັນຕະລາຍແນວໃດ. ເມື່ອແຕ່ກ່ອນ ນ້ຳຊັນຄືເວົ້ານີ້ ຄືບໍ່ເຫັນ ກ່ອນ 1975 ມັນບໍ່ໄຫຼຖ້ວມປະຊາຊົນຈັກເທື່ອນາ. ຕົວສອງມາກໍນ້ຳລີກ ກໍບໍ່ເຫັນມັນໄຫຼຖ້ວມປະຊາຊົນ. ດຽວນີ້ທຸກໆປີມາ ເວລາຝົນຕົກຂຶ້ນມາ ບັນຫາເຂື່ອນແຕກນີ້ເລີຍກໍເປັນບັນຫາທົ່ວໄປ ແລ້ວກໍຖືວ່າເປັນຂອງທຳມະດາໄປ. ຕົວຢ່າງ ເຂື່ອນເຊປຽນ ເຊນ້ຳນ້ອຍແຕກ ໃນປີ 2000 ປາຍຫັ້ນ ເສຍຫາຍ ປະຊາຊົນລົ້ມຕາຍເປັນສິບ ໄຮ່ນາຕາກ້າງົວຄວາຍເສຍຫາຍ. ຄັນເປັນຈັ່ງຊັ້ນແລ້ວ ການຕ້ອນຮັບ ຫຼືວ່າການຈັດທີ່ວ່າຊ່ວຍເຫຼືອປະຊາຊົນ ໂຄງການນັ້ນຂອງລັດຖະບານ ບໍ່ມີຫຍັງໝົດ. ປະສົບປະການເຮົາກໍໄດ້ຍິນກັນ ເຮົາກໍໄດ້ອອກໃນຂ່າວນີ້ ເວລາເຂື່ອນເຊປຽນເຊນ້ຳນ້ອຍແຕກ ຄົນລາວກໍຍັງໃຫ້ຖືກປົກປິດບໍ່ໃຫ້ເວົ້າອີກ ຈົນວ່າເປັນຂ່າວອອກມາທາງຢູທູບ ໄທ ປະຊາຊົນໄທ ຄືທ່ານຈັນສີເວົ້າ ກໍໄດ້ເຂົ້າມາຊ່ອຍ ປານນັ້ນກໍຍັງໄດ້ຖືກກົດດັນ ກໍມີເລື່ອງມີລາວ ຈົນຮອດປັດຈຸບັນນີ້ກໍຍັງແກ້ໄຂບໍ່ໄດ້. ບັດມາຮອດປີນີ້ອີກກໍເຊັ່ນດຽວກັນ ປະຊາຊົນສາມບ້ານຫັ້ນນະ ໂດຍການນຳພາຂອງນາຍບ້ານຂອງເຂົາເຈົ້າຫັ້ນ ມາຮຽກຮ້ອງຄ່າເສຍຫາຍນະ. ຄັນທາງລັດຖະບານ ສປປ ລາວ ຫັ້ນນະ ມີແຜນການທີ່ຈະເບິ່ງແຍງປົກປ້ອງປະຊາຊົນ ດັ່ງທີ່ເພິ່ນເວົ້າຫັ້ນກໍ ເພິ່ນຮັກປະຊາຊົນ ເພິ່ນຄືດັ່ງໜ່ວຍຕາເພິ່ນຫັ້ນນະ ໜ່ວຍຕາແຕກເພິ່ນຫັ້ນນະ ທ່ານໄມໂຄ ແພງດີ ມັນຕ້ອງມີແຜນຊະຕົວະ. ປະທານປະເທດນີ້ໄປຢູ່ໃສ ທອງລຸນ ສີສຸລິດ? ສອນໄຊ ສີພັນດອນເດ້ ໄປຢູ່ໃສ? ເປັນນາຍົກກັນເດ້. ເວລາມີວິກິດຈັ່ງຊີ້ຂຶ້ນ ຄັນເປັນລັດຖະບານທີ່ບໍລິຫານປະເທດແທ້ ຮູ້ຈັກການຮັບຜິດຊອບ ເອົາຮັບຜິດຊອບເບິ່ງແຍງປະຊາຊົນດັ່ງເຂົາເວົ້ານະ ເປັນຫຍັງກະຊວງປ້ອງກັນພາຍໃນຫັ້ນບໍ່ສົ່ງຄົນລົງໄປ? ກໍຕ້ອງມີພະແນກຊະຕົວະ ພະແນກປະຊາສົງເຄາະບໍ ພະແນກກູ້ໄພບໍ ພະແນກຫຍັງກໍແຕ່ງກັນຂຶ້ນຕົວະ. ອັນນີ້ບໍ່ມີຫຍັງໝົດ ປ່ອຍໃຫ້ປະຊາຊົນນັ້ນມາຂໍຄວາມເສຍຫາຍ ຈາກບໍລິສັດໄຟຟ້າ. ອັນນັ້ນມັນວິທີແກ້ໄຂບັນຫາແລ້ວ. ອັນນັ້ນມັນວິທີນັ້ນ ມັນບໍ່ແມ່ນ ແມ່ນການປະປ່ອຍໃຫ້ປະຊາຊົນປະເຊີນກັນກັບໂຊກຊະຕາກຳ ແລ້ວກໍໃນຕົວເອງ ທັງໆທີ່ວ່າຢູ່ໃນປະເທດຂອງຕົວເອງເດ້ ຜືນແຜ່ນດິນຂອງຕົວເອງເດ້. ພວກເຮົາໄດ້ເວົ້າມາຫຼາຍສິບເທື່ອແລ້ວ ບອກວ່າການສ້າງເຂື່ອນຢ່າງບໍ່ມີຂອບເຂດຢູ່ໃນລາວຫັ້ນນະ ເຂື່ອນທີ່ສ້າງຂຶ້ນທີ່ຂາດມາດຕະຖານນັ້ນ ມັນແມ່ນລະເບີດເວລາ. ພໍ່ແມ່ພີ່ນ້ອງປະຊາຊົນລາວເອີຍ ນີ້ລະລະເບີດເວລານະ. ປີໜ້ານ້ຳຖ້ວມມາ ຝົນຕົກມາ ເປັນອີກ ນ້ຳຖ້ວມອີກ ລະເບີດເວລາ ເສຍຫາຍໜັກໜ່ວງອີກ. ນີ້ຂ້າພະເຈົ້າຢາກຂໍເວົ້າເທົ່ານັ້ນ. ທ່ານໄມໂກແພງດີ ມີຫຍັງບໍ່ ຢາກເວົ້າເພີ່ມເຕີມ? ເຊີນໃຈ. ຢາກເພີ່ມອັນໜຶ່ງ ກ່ອນທີ່ເຂົ້າໄປ ອັນນີ້ກໍເວົ້າເລື່ອງນ້ຳຖ້ວມລະ. ອັນນີ້ແມ່ນສຽງວິຈານຂອງປະຊາຊົນລາວເນາະ. ມາຟັງອັນນີ້ກັນເບິ່ງກ່ອນ ແລ້ວເຮົາຈັ່ງຊິມາວິເຄາະກັນຕື່ມ. ສະຖານະການນ້ຳຖ້ວມຢູ່ ສປປ ລາວ ທີ່ກຳລັງໜ້າເປັນຫ່ວງ ໂດຍສະເພາະພາຍຫຼັງມີລາຍງານຢູ່ຕາມສື່ສັງຄົມອອນລາຍ ໃຫ້ຮູ້ວ່າເຂື່ອນຜະລິດໄຟຟ້ານ້ຳງຽບ 2 ຢູ່ແຂວງຊຽງຂວາງຂອງ ສປປ ລາວ ໄດ້ແຕກພັງລົງ ແລະ ໄດ້ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນໃນພື້ນທີ່ຢ່າງຮຸນແຮງ. ຢ່າງໃດກໍຕາມ, ເຖິງແມ່ນວ່າຂ່າວການແຕກຂອງເຂື່ອນຈະຖືກເຜີຍແຜ່ແຊຢູ່ຕາມສື່ສັງຄົມອອນລາຍຢ່າງກວ້າງຂວາງ, ແຕ່ສິ່ງທີ່ໜ້າສັງເກດຄື ທ່າທີຂອງສື່ທາງການ ແລະ ພາກລັດຖະບານລາວ ເບິ່ງຄືວ່າຈະມອງບໍ່ເຫັນ. ທ່າມກາງຄວາມສົນໃຈຂອງປະຊາຊົນຢູ່ຕາມສື່ສັງຄົມອອນລາຍ ພາຍໃຕ້ສະຖານະການພາຍຸຝົນທີ່ຖາໂຖມ ແລະ ມວນນ້ຳມະຫາສານທີ່ໄຫຼລົງເຂື່ອນເກີນກວ່າອັດຕາທີ່ສາມາດຮອງຮັບໄດ້. ໃນວັນທີ 1 ຕຸລາ 2025 ມີລາຍງານວ່າເຂື່ອນຜະລິດໄຟຟ້ານ້ຳງຽບ 2 ໄດ້ພັງລົງ. ແຫຼ່ງຂ່າວຫຼາຍແຫ່ງລາຍງານຕົງກັນວ່າ ມວນນ້ຳມະຫາສານຈາກເຂື່ອນໄດ້ໄຫຼຫຼາກອອກຢ່າງໄວ, ສົ່ງຜົນເຮັດໃຫ້ບ້ານເຮືອນ, ຊັບສິນ, ພາຫະນະ ແລະ ສັດລ້ຽງຂອງປະຊາຊົນຖືກພັດພາຫາຍໄປ. ຢ່າງໃດກໍຕາມ, ຕໍ່ກັບກະແສຂ່າວເຂື່ອນໄຟຟ້ານ້ຳງຽບ 2 ແຕກ, ສື່ຂອງທາງການ ແລະ ພາກລັດຖະບານລາວ ເບິ່ງຄືວ່າຈະບໍ່ມີການຕອບສະໜອງຕໍ່ໄພພິບັດທີ່ເກີດຂຶ້ນ. ຄວາມງຽບຂອງສື່ທາງການ ແລະ ທ່າທີຂອງພັກລັດຖະບານ ກາຍເປັນປະເດັນຖືກວິພາກວິຈານຂອງສັງຄົມຢູ່ຕາມສື່ສັງຄົມອອນລາຍເປັນວົງກວ້າງ. ປະຊາຊົນຈຳນວນຫຼາຍອອກມາວິພາກວິຈານພັກລັດຖະບານຢ່າງໜັກ, ໂດຍສະເພາະໂຄງການກໍ່ສ້າງເຂື່ອນທີ່ພັກລັດຖະບານສົ່ງເສີມເພື່ອກ້າວຂຶ້ນເປັນສູນກາງພະລັງງານສະອາດ. ຫຼາຍຄົນມອງວ່າພະລັງງານສະອາດທີ່ເກີດຈາກນະໂຍບາຍການສົ່ງເສີມຂອງພັກລັດຖະບານໃນການສ້າງເຂື່ອນນັ້ນ ຖືເປັນພະລັງງານທີ່ເກີດຈາກການສູນເສຍຂອງປະຊາຊົນລາວທີ່ຕ້ອງແບກຮັບໃນທຸກໆປີ, ບໍ່ວ່າຈະເປັນບ້ານເຮືອນຂອງປະຊາຊົນທີ່ຖືກນ້ຳພັດພາໃຫ້ພັງລົງ, ຊັບສິນທີ່ຕ້ອງສູນເສຍ, ສັດລ້ຽງ, ພືດຜົນກະສິກຳທີ່ບໍ່ສາມາດເກັບກ່ຽວໄດ້. ເຫຼົ່ານີ້ຄືຄາບນ້ຳຕາ, ຄືການສູນເສຍຂອງປະຊາຊົນທີ່ບໍ່ເຄີຍໄດ້ຮັບການຢຽວຢາຈາກພັກ. Life can be difficult. ໂອເຄ ອັນນັ້ນແມ່ນສຽງວິພາກວິຈານຂອງປະຊາຊົນລະ. ອັນນີ້ໂຕແມ່ນນ້ຳງຽບ 2 ນີ້ ໂຕນ້ຳງຽບ 2 ນີ້ ອັນນີ້ລູກທີສອງປີນີ້. ແຕ່ວ່າເບິ່ງເຂດວຽງຈັນ ຢູ່ເຂດບໍລິຄັນໄຟບໍຕ່າງໆ ຂ້າພະເຈົ້າເບິ່ງຢູ່ໃນຄລິບກໍໜັກ ເປັນທະເລສາບເບິດ. ພໍ່ແມ່ພີ່ນ້ອງ ເຂົາເຈົ້າຈົ່ມເບິດ ມີການຍົກຍ້າຍຂຶ້ນໄປຫາບ່ອນສູງ. ອັນນີ້ລະເຮົາເຫັນສະພາບນີ້ ເພາະວ່າຄັນຊິເວົ້າລະເນາະ ພວກເຮົາກໍເຄີຍເວົ້າຢູ່ແຕ່ລະປີມາ ເວລາຮອດອັນນັ້ນ ຍາມຝົນນີ້ນະ ພວກເຮົາຈຶ່ງໄດ້ເວົ້າເລື່ອງນີ້ໂລດ ເວົ້າເລື່ອງນີ້ລະ ເລື່ອງນ້ຳຖ້ວມນີ້ລະ. ອັນນີ້ລະ ເຮົາຢາກໃຫ້ທາງອັນລັດຖະບານລາວນີ້ ເພິ່ນຄິດຢູ່ບໍ່ ຫາວິທີແກ້ໄຂບໍ່ ປ້ອງກັນແນວໃດ ວ່າຊັ້ນລະ. ແລະອີກຢ່າງໜຶ່ງ ເຫັນບໍ່ ຕະກີ້ເຮົາກໍເຄີຍເວົ້າ ປີກາຍນີ້ເຮົາກໍເຄີຍເວົ້າຢູ່ ຢາກເວົ້ານີ້ ເຂື່ອນເພິ່ນຊິສ້າງ ກຳລັງສ້າງຢູ່ນີ້ ຢູ່ຫຼວງພະບາງນີ້ ພໍ່ແມ່ພີ່ນ້ອງ ມັນຊິບໍ່ໄດ້ອັນມ້າງຖິ້ມອີກບໍ່? ເພິ່ນກຳລັງສ້າງຢູ່ດຽວນີ້ ຢູ່ຫຼວງພະບາງນີ້. ໂຕນີ້ຄືກັນ ແຮ່ງ ໂຕນີ້ຂຶ້ນມາແຮ່ງຊິໜັກໜ່ວງເດ້ ພໍ່ແມ່ພີ່ນ້ອງ. ຫຼວງພະບາງ ຄັນເປັນຈັ່ງຊີ້ລະມາແລ້ວ ມັນຖ້ວມເບິດລະ ເປັນທະເລສາບເບິດ. ອັນນີ້ເຮົາກໍເຄີຍເວົ້າເຄີຍວ່າຢູ່ ແຕ່ເພິ່ນກໍບໍ່ສົນໃຈ. ຈັກວ່າຈັ່ງຊັ້ນ. ວັນນີ້ຂ້າພະເຈົ້າຂໍເວົ້າອັນ ໃຜກໍຊິເຫັນນຳກັນເບິດເນາະ ອັນທີ່ວ່າສ່ວນຫຼາຍແມ່ນລັດຖະບານ ອັນ ອະນຸຍາດເຮັດຫຍັງລົງໄປ ສຸດທ້າຍມີຜົນເສຍຫາຍ ຜົນກະທົບເບິດ. ອັນນີ້ຂ່າວໃໝ່ໆ ພາກັນເຫັນວ່າຢູ່ຕົວນະຄອນຫຼວງວຽງຈັນ ເລື່ອງລົດໄຟນີ້ນະ ລົດໄຟຟ້ານີ້ນະ ໂຄງການນັ້ນແຫຼະ BRT ເພິ່ນນີ້ ສ້າງມາແລ້ວ ແລ້ວກໍທັບຖິ້ມ. ອັນນີ້ນະ ຜູ້ເຂົາເຫັນແລ້ວ ເຂົາວິຈານໜັກ ເຂົາວິຈານໜັກເດ້ ພໍ່ແມ່ພີ່ນ້ອງ ຜູ້ໃດເຂົາກໍເບິ່ງຄືກັນ ອັນເປັນຫຼາຍໆຈັ່ງຊີ້ລະ ເຮົາລະວ່າ ໂອ້ ຜູ້ທີ່ມີຄວາມສະຫຼຽວສະຫຼາດ ຢູ່ໃນ ສປປ ລາວ ມັນເບິດແລ້ວບໍ່? ຂ້ອຍຢາກວ່າຈັ່ງຊັ້ນເດ້ ເສຍລະລະ ແທນທີ່ຊິເອົາເງິນອັນໄປເຮັດແລະສ້າງທັບຖິ້ມນີ້ ຜູ້ໃດຮັບຜິດຊອບບັດນີ້? ເອົາ ເງິນໜຶ່ງເງິນຢືມເຂົ້າມາເດ້ ປະຊາຊົນລາວຜູ້ໃດກໍຮູ້ເບິດ ຊິເອົາເງິນອັນນີ້ນະ ມາບູລະນະອະນາໝອກອະນາໄມບໍ່ ຫ້ອງນອກຫ້ອງນ້ຳ ບໍ່ຢາກໃຫ້ອັນນັ້ນນ້ຳຖ້ວມນະຄອນຫຼວງວຽງຈັນນະ ຊິບໍ່ດີກ່ອນບໍ່? ຄັນຢາກເຮັດກໍບໍ່ແມ່ນ ກໍຕ້ອງໄປຄົ້ນຄວ້າເບິ່ງລະຕົວະ ພວກວິຊາການ ລູກຄືເຫັນແຕ່ອັນນັ້ນລາຍໄດ້ ເຫັນແຕ່ອັນເລື່ອງລົບ positive ພັດ negative ລະບໍ່ພາກັນເບິ່ງ. ທີ່ຕົວນະຄອນຫຼວງວຽງຈັນນັ້ນນະ ມັນກໍນ້ອຍໆຢູ່ແລ້ວ ທາງກໍນ້ອຍໆຄືເກົ່າ ລົດແຮ່ງນັບມື້ຫຼາຍຂຶ້ນ ເອົາອັນນີ້ມາໃສ່ອີກ ມັນແຮ່ງຕາຍແລ້ວ. ເຫັນບໍ່ ສຽງວິພາກວິຈານຫຼາຍ ສຸດທ້າຍກໍໄດ້ທັບຖິ້ມເດ້. ຢາກວ່າຈັ່ງຊັ້ນ ປະຊາຊົນລາວນີ້ເຂົາເຂົ້າໃຈດີທີ່ສຸດ ແຕ່ວ່າພວກທີ່ເຮັດນີ້ນະ ຂ້າພະເຈົ້າຢາກຂໍວ່າ ຂໍເວົ້າສັກຄຳບໍ່ດີເດ້ ປຶ ຍັງປຶຢູ່ ເວົ້າຊື່ໆນີ້ລະ. ປະຊາຊົນລາວສະຫຼາດທີ່ສຸດເດ້ ເຂົາຮູ້ເບິດທຸກສິ່ງທຸກຢ່າງເດ້. ເພາະສະນັ້ນ ອັນພາກລັດນັ້ນ ຍາມໃດກໍວ່າສະຫຼາດສ່ອງໃສ ມັນເບິດຍາມແລ້ວ ພໍ່ແມ່ພີ່ນ້ອງ. ອັນນີ້ລະສ້າງສາພັດທະນາໄດ້ ກໍສຸດແທ້ມັນກໍມີບັນຫາ ມີບັນຫາ. ການຄົ້ນຄວ້າ ເບິ່ງແຕ່ແນວທາງໄດ້ ທາງເສຍບໍ່ເບິ່ງ. ນີ້ລະ ບໍ່ຄົ້ນຄວ້າກັບສະພາບຕົວຈິງ ອັນໃດມັນເປັນແນວໃດຂອງລາວ. ອັນນີ້ລະ ເຮົາເຫັນວ່າການສ້າງສາພັດທະນານີ້ມີບັນຫາເບິດທຸກສິ່ງທຸກຢ່າງ. ຄັນມີບັນຫາ ຂ້າພະເຈົ້າກໍວ່າ ເວົ້າງ່າຍໆ ພາສາລາວວ່າ ເຈົ້າບໍ່ເກັ່ງ ເວົ້າຊັ້ນລະ ເຈົ້າບໍ່ເກັ່ງ ເຈົ້າບໍ່ຮູ້ ເວົ້າແລ້ວຊະ ຫຼືວ່າຄວາມຮູ້ເຈົ້າຍັງຕ່ຳຢູ່ ເວົ້າຊື່ໆນີ້. ຢາກວ່າຊັ້ນເດ້ ເຂົາບໍ່ເຮັດຈັ່ງຊັ້ນ. ການສ້າງສາ ການໂຄງການອັນໃດ ໂຄງການອັນໃດ ຄັນມີການສ່ຽງ ຫຼື ຄັນນັ້ນແລ້ວ ເຂົາບໍ່ເຮັດໂລດ ມັນຜົນກະທົບຫຼາຍໂພດ ເຂົາເຊົາ ເຂົາບໍ່ເຮັດ ມັນຊິມາເຫັນແຕ່ແກ່ໄດ້. ນີ້ລະການສ້າງສາພັດທະນາຂອງ ສປປ ລາວ ເຮົາເບິ່ງແລ້ວ ມັນກໍໂພດລະ ເຮົາຈຶ່ງມາເວົ້າມາວ່າເດ້. ແຕ່ປະຊາຊົນລາວນີ້ເຂົາເຂົ້າໃຈເດ້ ເຮັດຫຍັງອອກມານີ້ ດຽວນີ້ເຂົາເຂົ້າໃຈ ເຂົາສະຫຼາດ ເວົ້າຊື່ໆນີ້ນະ. ປະຊາຊົນລາວເປັນຄົນສະຫຼາດເດ້ ຂ້າພະເຈົ້າວ່າບໍ່ນັ້ນອີກ. ແຕ່ວ່າອີ່ຫຍັງກະຢ່າເບິດ ກໍຝາກຄວາມຫວັງໄວ້ໃຫ້ແກ່ປະຊາຊົນລາວເດີ ຊິເອົານຳພາກລັດນີ້ ຝັງເພິ່ງອັນພາກລັດນີ້ບໍ່ໄດ້ດອກ. ພາກລັດເພິ່ນຄິດວ່າເພິ່ນມີອຳນາດ ແລ້ວຢາກເຮັດຫຍັງກໍເຮັດ ບໍ່ຄິດເຫັນອັນນັ້ນ ນັ້ນ ປະຊາຊົນບໍ່ເຫັນນັ້ນ ຜົນເດືອດຮ້ອນ ຜົນເສຍຫາຍ ຜົນລຳບາກ ຜົນລຳບາກມາແທ້ເປັນປະຊາຊົນພີ້ເດ້ ເວົ້າຊື່ໆນີ້ລະ. ແມ່ນລະ ພາກລັດມີຄວາມສະດວກແລ້ວ ເພິ່ນກໍເສີຍແລ້ວ. ອັນນີ້ລະ ສຽງອັນປະຊາຊົນເຂົາເວົ້າເຂົາວ່າຫັ້ນນະ. ນີ້ລະ ພວກເຮົາຈຶ່ງມີລາຍການອັນນີ້ເກີດຂຶ້ນ. ເຮົາເວົ້າເຮົາວ່າຊ່ອຍເພື່ອປະຊາຊົນນີ້ ເພາະວ່າເຮົາຮູ້ແລ້ວວ່າລະບົບລະບອບການເມືອງອັນນີ້ ປະຊາຊົນເວົ້າບໍ່ໄດ້. ຈັກວ່າຈັ່ງຊັ້ນລະ ຕ້ອງໃຫ້ເຂົ້າໃຈເດີ ພໍ່ແມ່ພີ່ນ້ອງ. ເອົາ ຂ້າພະເຈົ້າຂໍຈົບນີ້ ໃຫ້ຜູ້ອື່ນຕໍ່ ອາຈານສີ. ຂອບໃຈທ່ານໄມໂກເນາະ. ເອົາ ເວົ້າແລ້ວກໍເວົ້າອີກ ເລື່ອງຫາດເຂື່ອນ ເລື່ອງຫຍັງນີ້ ແບບວ່າເວົ້າແລ້ວເວົ້າອີກ. ມັນເປັນຫຍັງຄ່ອຍເປັນແນວນັ້ນ? ມັນກໍຍ້ອນພາກລັດແຫຼະສ້າງຂຶ້ນມາ ເພາະວ່າຄວາມສ້າງຂຶ້ນມາຫັ້ນ ເພິ່ນລະຫາແຕ່ລາຍໄດ້ລາຍຫຍັງ ໃຫ້ນາຍທຶນນາຍນັ້ນມາສຳປະທານແນວນັ້ນແນວນີ້ ສ້າງເຂື່ອນ ສ້າງຂຸດບໍ່ແຮ່ ແງ່ບໍ່ເງິນບໍ່ຄຳ ລ້ວນແລ້ວແຕ່ຫາລາຍໄດ້ເຂົ້າໃນພັກໃນນັ້ນຂອງເຂົາເຈົ້າ. ອັນບໍ່ຄິດເຫັນວ່າປະຊາຊົນ ຄວາມທຸກຍາກຂອງປະຊາຊົນໃນຂັ້ນຕໍ່ໆໄປ. ແຕ່ວ່າຕົວຢ່າງນີ້ ຄັນນ້ຳຖ້ວມ ນ້ຳເຂື່ອນແຕກມາຈັ່ງຊີ້ແລ້ວ ຫາການຊົດໃຊ້ຊົດແທນປະຊາຊົນ ຫາການຊ່ວຍເຫຼືອໃຫ້ປະຊາຊົນວິດຄວາມທຸກຄວາມຍາກ ແມ່ນບໍ່ມີ. ບໍ່ວ່າເຂື່ອນໃດຕໍ່ເຂື່ອນໃດກໍຕາມ ແມ່ນບໍ່ມີ. ທັງພັກທັງລັດນັ້ນບໍ່ເຄີຍຊ່ວຍເຫຼືອ ແຕ່ຕ່າງປະເທດຫັ້ນ ບາງປະເທດເຂົາເຈົ້າກໍມາຊ່ວຍເຫຼືອ ຄືປະເທດໄທຫັ້ນ ບ້ານໃກ້ເຮືອນຄຽງຫັ້ນ ແຕ່ວ່າຖ້ວມຍາມໃດເຂົາເຈົ້າກໍມາຊ່ວຍລາວ ແຕ່ວ່າລັດຖະບານລາວຫັ້ນບໍ່ອະນຸຍາດ ຖາມວ່າຈະຊ່ວຍຕ້ອງຜ່ານເພິ່ນສາກ່ອນ ເພາະວ່າເພິ່ນຕ້ອງເອົາເງິນສ່ວນນັ້ນໄປກິນສາກ່ອນ ກິນຫົວຄິວກ່ອນ ແລ້ວຄ່ອຍໄປເຖິງປະຊາຊົນ. ອັນນັ້ນມັນເປັນຈັ່ງຊັ້ນ. ພໍ່ແມ່ພີ່ນ້ອງຢູ່ພາຍໃນປະເທດນັ້ນ ພວກທີ່ຖືກອັນອຸທຸກຂະໄພແມ່ນຫຍັງມາ ເກີດຫຍັງກໍຕາມ ແປວ່າທາງພາກລັດ ທາງລັດນັ້ນ ຊິຫາງົບປະມານການຊ່ວຍເຫຼືອພວກທ່ານນັ້ນ ມັນຍາກທີ່ສຸດກ່ອນຈະໄດ້ຫັ້ນ. ແຕ່ຖ້າວ່າໄດ້ມາແລ້ວກໍເພິ່ນກໍເອົາໄປຊະກ່ອນ ກ່ອນຊິຮອດປະຊາຊົນນັ້ນ. ອັນນີ້ມັນກໍເປັນມາແຕ່ເຂົາເຈົ້າປົກຄອງມານີ້ໄດ້ 50 ປີເຂົ້ານີ້ລະ. ພວກພໍ່ແມ່ພີ່ນ້ອງກໍຄົງຈະເຫັນວ່າ ແຕ່ສະໄໝກ່ອນ 75 ພວກພໍ່ແມ່ພີ່ນ້ອງຜູ້ເຖົ້າຜູ້ແກ່ເພິ່ນກໍເລົ່າໃຫ້ລູກໃຫ້ຫຼານຟັງໄດ້ ສະໄໝແຕ່ກ່ອນກັບປັດຈຸບັນນີ້ແຕກຕ່າງກັນແນວໃດ ການປົກຄອງ ແລ້ວກັບປະເທດຊາດບ້ານເມືອງ ນ້ຳຖ້ວມນ້ຳນັ້ນ ມັນມີຫຼາຍປານນີ້ບໍ່ ຫຼືເປັນແນວໃດ? ອັນນີ້ຢາກໃຫ້ຜູ້ເຖົ້າຜູ້ອາວຸໂສຫັ້ນ ເວົ້າສູ່ລູກສູ່ຫຼານຟັງແດ່ ເພາະວ່າລູກຫຼານເກີດໃໝ່ໃຫຍ່ລຸນມາ ກໍຟັງແຕ່ຄວາມພັກຄວາມລັດ ເວົ້າຫຍັງກໍຟັງເຂົາໝົດ ເພາະວ່າຖ້າບໍ່ຟັງຄວາມເຂົາ ແລ້ວກໍຢູ່ນຳເຂົາບໍ່ໄດ້ ຄືພວກລາວນອກຈັ່ງຊີ້ແຫຼະ ກໍຍ້ອນບໍ່ມັກເຂົາ ຈຶ່ງໄດ້ເຕັ້ນຕົນຍົນໜີອອກຈາກປະເທດບ້ານເມືອງມາ. ມັນເປັນແນວນັ້ນ ລູກໆຫຼານໆທີ່ເກີດໃໝ່ໃຫຍ່ລຸນ ເປັນຫຍັງຄ່ອຍມີລາວນອກລາວໃນ? ລາວນອກນີ້ກໍຍ້ອນບໍ່ມັກລະບອບຄອມມິວນິດ ທີ່ມາປົກຄອງຂົ່ມເຫງປະຊາຊົນ ຂາຍແຜ່ນດິນຂາຍນັ້ນ. ຄັນເພິ່ນເຂົ້າມາທຳອິດ ເພິ່ນກໍວ່າລາວນອກຫັ້ນເປັນຜູ້ຂາຍແຜ່ນດິນ ແລ້ວກໍເຕັ້ນຕົນຍົນໜີ. ເພາະວ່າໃຫ້ພວກພໍ່ແມ່ພີ່ນ້ອງລູກຫຼານເກີດໃໝ່ໃຫຍ່ລຸນຖາມຜູ້ເຖົ້າຜູ້ແກ່ ຫຼືວ່າພວກໃດທີ່ວ່າມາທ່ຽວປະເທດນອກ ແລ້ວກັບຄືນເມືອຫັ້ນ ກໍເວົ້າສູ່ໝູ່ສູ່ພວກຟັງແດ່ວ່າ ລາວນອກບໍ່ໄດ້ເອົາດິນເມັດໜຶ່ງຕິດໂຕຕິດນັ້ນມາ ຂ້າມນ້ຳມາກໍບາງຄົນຂ້າມບໍ່ໝົ້ມກໍຖືກຍິງຕາຍ ຖືກເຂົາຈັບເອົາໄປກັກໄປຂັງຈົນຕາຍກໍມີຈຳນວນຫຼາຍ. ອັນນີ້ເວລາມັນເປັນມາຈັ່ງຊີ້ແລ້ວ ພວກເຮົານີ້ກໍຢາກໃຫ້ພວກທ່ານນັ້ນລະມັດລະວັງ ແລ້ວກໍພວກລາວນອກນີ້ ຂໍສະແດງຄວາມເສຍໃຈນຳທຸກໆທ່ານທີ່ວ່າຖືກອຸທົກກະໄພ ແລ້ວນ້ຳຖ້ວມມາຈັ່ງຊີ້ ຖືກເຫດຮ້າຍມາຈັ່ງຊີ້. ພວກລາວນອກນີ້ກໍບໍ່ໄດ້ຢູ່ລ້າ ເພາະວ່າເປັນປາກເປັນສຽງຊ່ອຍພວກທ່ານ. ຖ້າພວກທ່ານເຫັນແນວໃດກໍພິຈາລະນາເອົາເອງວ່າພວກເຮົາຈັ່ງຊີ້ ຢາກເມືອມີອຳນາດ ເມືອຫຍັງຢູ່ໃນປະເທດລາວຫັ້ນ ແມ່ນບໍ່ມີດອກເດີ. ພໍ່ແມ່ລູກຫຼານທີ່ວ່າເກີດໃໝ່ໃຫຍ່ລຸນ ພວກເຮົານີ້ມາຢູ່ນີ້ກໍເອົາອາຍຸຫຼາຍແລ້ວ ເພາະວ່າຈະຄືນເມືອກໍ ພວກເຮົານີ້ຖ້າບໍ່ມີການປ່ຽນແປງ ແມ່ນພວກເຮົາບໍ່ເມືອເດັດຂາດ. ຖ້າວ່າພວກທ່ານຢາກຢູ່ໃຫ້ເຂົາຂົ່ມເຫງແນວນັ້ນ ກໍສຸດແລ້ວແຕ່ພວກທ່ານ. ອັນນີ້ກໍບ້ານຂອງພວກທ່ານ ພວກທ່ານຢູ່ເອງ ພວກທ່ານບໍ່ທຳຄວາມສະອາດ ແມ່ນໃຜຊິມາທຳຄວາມສະອາດໃຫ້ພວກທ່ານ? ຖ້າພວກທ່ານຢາກແກ້ໄຂແນວໃດກໍ ປະຊາຊົນນັ້ນແຫຼະເປັນຜູ້ແກ້ໄຂ ເພາະວ່າປະຊາຊົນຫັ້ນເປັນຜູ້ເຈົ້າຂອງປະເທດ ບໍ່ແມ່ນພັກລັດເປັນເຈົ້າຂອງປະເທດ. ອັນນີ້ຢາກໃຫ້ພວກທ່ານເອົາໄປພິຈາລະນາ ຜູ້ອາວຸໂສ ຜູ້ມີຄວາມຮູ້ຄວາມສະຫຼາດ ຮັກຊາດ ຮັກປະເທດຊາດບ້ານເມືອງຫັ້ນ ໃຫ້ພາລູກພາຫຼານພິຈາລະນາເອົາເອງເນາະ. ເອົາ ຂໍຂອບໃຈ. ເຈົ້າ ຂອບໃຈນຳທ່ານຈັນຊີ. ນີ້ຂ້າພະເຈົ້າຈະຂໍອັນນະເພີ່ມເຕີມ ຢາກໃຫ້ທ່ານຜູ້ຕິດຕາມລາຍການຂອງພວກເຮົາໃຫ້ຮູ້ຈັກ ແລະ ກໍເຂົ້າໃຈ ແລະ ໂດຍສະເພາະແມ່ນປະຊາຊົນລາວທີ່ຢູ່ໃນປະເທດ ແລະ ກໍປະຊາຊົນລາວ ເຊື້ອຊາດລາວຂອງເຮົາຢູ່ຕ່າງປະເທດນີ້ ໂດຍສະເພາະແລ້ວແມ່ນໃນວາລະອັນຫຍຸ້ງຍາກອັນສຳຄັນນີ້ນະ ພວກເຮົາອອກມາເວົ້ານີ້ ພວກເຮົາບໍ່ໄດ້ມາຊ້ຳເຕີມຄວາມທຸກຍາກລຳບາກ ໄພອັນຕະລາຍຕ່າງໆ ທີ່ພວກທ່ານໃນປະເທດກຳລັງປະເຊີນຢູ່ໃນນີ້ເດີ ໃຫ້ເຂົ້າໃຈອັນຈະແຈ້ງ. ແຕ່ຈຸດປະສົງພວກເຮົາ ແມ່ນພວກເຮົາມາເວົ້ານີ້ ຢາກແຈ້ງໃຫ້ພວກທ່ານຮູ້ຈັກ ຢາກເປີດໂປງເຖິງຄວາມບໍ່ມີສະມັດຕະພາບ ຄວາມຂາດຕົກບົກຜ່ອງຂອງການບໍລິຫານປະເທດຂອງພັກປະຊາຊົນລາວ ທີ່ບໍລິຫານປະເທດມາໄດ້ 50 ປີແລ້ວ ທັງໆທີ່ເຂົາວ່າເຂົາເປັນຜູ້ປະກາດກ່ອນເຂົາຊິຂຶ້ນກຳຍຶດອຳນາດຫັ້ນ ເຂົາເປັນຫ່ວງ ເຂົາຮັກປະຊາຊົນລາວ ຮັກຜືນແຜ່ນດິນລາວ ຈະສ້າງສາພັດທະນາປະເທດໃຫ້ກ້າວໜ້າ. ແຕ່ໃນສຸດທ້າຍມາ ກໍເຮົາເບິ່ງນຳກັນນີ້ລະ ພວກເຮົານັ່ງເວົ້າຢູ່ນຳກັນນີ້ສາມຄົນນີ້ ແລະ ຄົນອື່ນໆອີກກໍເຊັ່ນດຽວກັນ ທີ່ມີຄວາມຄິດຕ້ານຂອງເຂົາ ເຂົາຖືວ່າພວກເຮົານີ້ເປັນຄົນບໍ່ດີ ເປັນຄົນຊັງປະເທດ ຫາເລື່ອງຫາລາວໃຫ້ພັກລັດ. ແຕ່ມາຮອດມື້ນີ້ ວາລະນີ້ ຄົນພີ່ນ້ອງລາວຂອງເຮົາຢູ່ໃນປະເທດ ໃຫ້ມາຕັ້ງຄຳຖາມຕົວເອງເບິ່ງດູ ວ່າບັນຫາທີ່ເກີດຂຶ້ນນີ້ທັງໝົດນີ້ແຫຼະ ແມ່ນເປັນສ່ວນໜຶ່ງແມ່ນການບໍລິຫານປະເທດອັນຜິດພາດ ແມ່ນບັນຫາທີ່ເຂົາສ້າງຂຶ້ນເດ້. ສ້າງຂຶ້ນແນວໃດ? ຄືກັນກັບສ້າງເຂື່ອນນີ້ລະ ສ້າງ 100 ກວ່າເຂື່ອນ ຂາດການສຶກສາວາງແຜນ ສຶກສາເຖິງໄພອັນຕະລາຍທີ່ຊິເກີດຂຶ້ນ. ຖ້າໄພອັນຕະລາຍເກີດຂຶ້ນແລ້ວ ມັນກໍເສຍຫາຍ ເສຍຊີວິດ ເສຍຫາຍຊັບໃນດິນສິນໃນນ້ຳ ງົວຄວາຍສັດປ່າຕ່າງໆ ຖືກເສຍຫາຍໝົດ. ປະຊາຊົນທຸກຢູ່ແລ້ວ ທຸກຍາກຢູ່ແລ້ວເດ້ ຍັງຖືກໄພທີ່ວ່າພັກລັດນັ້ນເອງ ການບໍລິຫານປະເທດທີ່ເຂົາສ້າງຂຶ້ນນັ້ນກໍມີຜົນກະທົບຮ້າຍແຮງຕໍ່ຊີວິດຄວາມເປັນຢູ່ຂອງປະຊາຊົນລາວ. ຝົນທີ່ຕົກລົງມາ ພາຍຸທີ່ໄຫຼຜ່ານເມືອງລາວ ຕົກລົງມາ ຝົນຕົກແລ້ວ ແຕ່ກີ້ຫັ້ນຕົກລົງມາກໍບໍ່ມີຫຍັງ ເພາະວ່າຫຍັງ? ເພາະປ່າໄມ້ ປ່າຕຶກດົງໜາຂອງເມືອງລາວໄດ້ດຶງ ໄດ້ດູດເອົານ້ຳຫັ້ນໄວ້. ດຽວນີ້ມັນບ້ານເມືອງ ປ່າໄມ້ຫັ້ນບໍ່ມີແລ້ວ ຕັດລົງໄປແລ້ວ ນ້ຳຈຶ່ງໄດ້ໄຫຼເທລົງມາ ເທລົງມາ ລົງໄປໃນທີ່ວ່າສາຍນ້ຳລຳທານຕ່າງໆ ຄອນໂທຣນບໍ່ໄດ້ ກໍເກີດຄວາມເສຍຫາຍ ຖ້ວມຂຶ້ນຢ່າງໄວວາ ໜີກໍບໍ່ທັນ. ໄດ້ເຫັນໃນຢູທູບແລ້ວເປັນຕາດູຕົນ ແລ້ວກໍສົງສານ ຢືນຢູ່ຫຼັງຄາເຮືອນ ອຸ້ມລູກຮ້ອງໄຫ້ຢູ່ ຊ່ອຍແດ່ ຊ່ອຍແດ່ ຈັກເພິ່ນຊິຊ່ອຍ ເຮົາຊິຊ່ອຍໄດ້ຫຼືບໍ່ໄດ້ ກໍໄດ້ອັນນີ້ລະ. ພວກເຮົາຈຶ່ງກໍອອກມາເວົ້າແລ້ວເວົ້າອີກວ່າ ການບໍລິຫານປະເທດຂອງພັກປະຊາຊົນປະຕິວັດລາວນີ້ນະ ພໍ່ແມ່ພີ່ນ້ອງປະຊາຊົນລາວເອີຍ ພວກທ່ານຍັງຊິຮັບເຂົາຢູ່ບໍ່? ພວກເຮົາຢູ່ນອກປະເທດນີ້ ບໍ່ໄດ້ມີບັນຫາອັນຝືດເຄືອງຫຍັງ. ບັນຫາຝືດເຄືອງທີ່ເກີດຂຶ້ນໃນປະເທດລະ ແມ່ນພັກປະຊາຊົນປະຕິວັດລາວໄດ້ສ້າງຂຶ້ນໃຫ້ເດີ ພໍ່ແມ່ພີ່ນ້ອງປະຊາຊົນລາວເອີຍ. ເຖິງເວລາແລ້ວ ທີ່ພວກທ່ານນັ້ນໃນປະເທດນັ້ນ ຈະໄດ້ສາມັກຄີຮັກແພງກັນ ປຸ້ມລຸມກັນ ປະຕິເສດມັນ ລະບົບອັນນີ້ນະ. ຄຳວ່າເຂົາຊິພັດທະນາບໍລິຫານປະເທດຢູ່ຕໍ່ໄປຫັ້ນນະ ບໍ່ມີຄວາມຈະເລີນດອກເມືອງລາວນະ. ເຂົາມີແຕ່ຮັກ ແລະ ຫວງອຳນາດ ຖານອຳນາດຂອງເຂົາຫັ້ນຢູ່ ແລ້ວກໍເອົາໜ້າປະຊາຊົນລາວຫັ້ນໄປຂາຍກິນທົ່ວໂລກ. ດັ່ງທີ່ວ່າພວກເຮົາໄດ້ອອກຂ່າວໄປແລ້ວ ຜູ້ຕາງໜ້າລາວໄປລາຍງານໂຕເລື່ອງ Human Rights ຢູ່ກຸງເຈນີວາ ປະເທດສະວິດເຊີແລນ. ພໍໄດ້ເປີດໂອກາດໄມໂຄຣໂຟນຂຶ້ນ ຫາເລື່ອງວ່າຈັ່ງຊັ້ນຈັ່ງຊີ້ຂຶ້ນໂລດ ທັງໆທີ່ເຂົາຢາກຖາມວ່າ ວຽກທີ່ເຈົ້າ ໂລກທີ່ວ່າຕັ້ງຂໍ້ຫາໃຫ້ເຈົ້ານະ 200 ກວ່າຂໍ້ນະ ເຈົ້າໄດ້ແກ້ແລ້ວບໍ່? ເວົ້າເສີຍ ໜ້າຕາເສີຍ. ຜູ້ເວົ້າເປັນຢາກເວົ້າ ຢາກເຄິ່ງໆ ອ້າຍນ້ອງຂອງເພິ່ນເດ້ ຟັງສຽງກໍ ມັນກໍເວົ້າແລ້ວບໍ່ເຂົ້າທ່າ ຂໍແຕ່ມີຈັງຫວະ ເອົາໜ້າປະຊາຊົນລາວຫັ້ນນະ ໄປຂາຍອີກ ຂໍເງິນອີກ ຊ່ອຍເຫຼືອປານໃດກໍບໍ່ໄດ້ພຽງພໍນະ. ກໍຈັ່ງຊັ້ນລະ ຢາກເວົ້າໃຫ້ພໍ່ແມ່ພີ່ນ້ອງປະຊາຊົນລາວເຂົ້າໃຈເດີ ພວກເຮົາບໍ່ມີເຈດຕະນາຮ້າຍຕໍ່ພວກທ່ານ ພວກເຮົາຍັງເປັນຫ່ວງເປັນໃຍຢູ່ ແຕ່ວ່າພວກເຮົາແກ້ໄຂຫັ້ນບໍ່ໄດ້. ການແກ້ໄຂນີ້ມັນຈະຕ້ອງແມ່ນພວກທ່ານເອງແກ້ໄຂ ມັນຈະຕ້ອງຖືກຕ້ອງ. ຂໍຂອບໃຈ. ທ່ານບັນລັງຢາກເພີ່ມອັນໜຶ່ງ ຢາກເພີ່ມອັນໜຶ່ງ ຢາກເພີ່ມແນວນີ້ເນາະ ຜູ້ໃດກໍຊິໄດ້ຍິນຂ່າວແລ້ວ ໂຄງການໂຕນີ້ນີ້ ຂ້າພະເຈົ້າຄິດແນວນີ້ ນີ້ລະ ບໍ່ໄດ້ດົນລະ ຜ່ານໆມານີ້ລະ ທີ່ວ່າທ່ານທອງລຸນ ປະທານປະເທດນີ້ ໄປຈັບມືກັບປູຕິນ ວ່າຢາກສະເໜີເອົາໂຮງໄຟຟ້າ ເອົານິວເຄລຍມາຕັ້ງຢູ່ລາວ ວ່າຊັ້ນ. ໂອ້ ຂ້າພະເຈົ້າຢາກຖາມຄືນວ່າ ມີລະບໍວິຊາການລາວໄປຮຽນດ້ານນີ້? ນັກວິທະຍາສາດມີລະບໍ? ມີລະບໍໄປຮຽນດ້ານນີ້ມາ? ເຈົ້າຄອນເວົ້າ ຄວາມເວົ້າອັນນີ້ນະ ຂ້າພະເຈົ້າມາຄິດເບິ່ງແລ້ວ ພະມ້າອີກ ມິງອອງລາຍກໍຄືກັນ ກໍຢາກເຮັດ ໄປເວົ້າກັບປູຕິນ ທີ່ສ້າງໂຮງໄຟຟ້ານິວເຄລຍຢູ່ພະມ້າຄືກັນ. ບັດນີ້ຂ້າພະເຈົ້າມາເບິ່ງ ມາສຶກສາເບິ່ງເນາະ ປະເທດທີ່ໃກ້ຄຽງນີ້ ເຂົາກໍຈະເລີນກ່ອນພະມ້າ ຈະເລີນກ່ອນ ສປປ ລາວ ກໍຫຼາຍຢູ່ ເຂົາຄືບໍ່ເຫັນເວົ້າ? ຄືໄທບໍ ສິງກະໂປບໍ ອິນໂດເນເຊຍ ມາເລເຊຍ ເຂົາກໍຄືບໍ່ມີແນວຄິດທີ່ສ້າງໂຄງການອັນນີ້. ຂ້າພະເຈົ້າວ່າອັນນີ້ແມ່ນການເມືອງຂອງນັ້ນດອກ ຂອງ ສປປ ລາວ ກັບພະມ້າດອກ. ພວກຜະເດັດການເຂົາຄິດແນວນັ້ນ ຄິດແນວໃດ? ຄິດວ່າແນວວ່າມັນຊິໄດ້ຜົນປະໂຫຍດ ໄດ້ກຳໄລຫຼາຍ ຂີ້ໂມ້ ແຕ່ເຮັດບໍ່ໄດ້ ເຮົາຊິກ້າວໄປເວົ້າ ຣັດເຊຍເຂົາຊິມາເຮັດໃຫ້ ບໍ່ແມ່ນເຂົາເຮັດເອງດອກ ຣັດເຊຍຊິມາຕິດຕັ້ງ ເຮົາຊິກ້າວໄປເວົ້າອັນນີ້ນະ ເຮົາຕ້ອງຄິດຫາວ່າເຮົານີ້ເຮັດໄດ້ບໍ່ ເຮົາຄວາມອາດສາມາດເຮົາຊິເປັນໄປໄດ້ບໍ່ ເວົ້າໄປຊື່ໆ ອັນນີ້ລະພວກຜະເດັດການ ມັນເອົາອັນນີ້ເວົ້າໄປກ່ອນ ເພື່ອຢາກບັດອັນນ່າ ສ້າງໃຫ້ຄົນດີໃຈ ປະຊາຊົນກໍຫຼາຍຄົນທີ່ດີໃຈ ໂອ້ ອັນຂ້າພະເຈົ້າ ອັນເບິ່ງຢູ່ໃນຂ່າວຄືກັນ ລາງຄົນກໍດີໃຈເດ້ ວ່າລາວນີ້ຈັກໜ່ອຍນັ້ນລະ ຊິໄດ້ຂາຍອັນເປັນອັນນັ້ນ ເຈົ້າຊີວິດຂາຍຄິງ ເປັນຄິງຂາຍໄຟຟ້າໃຫ້ປະເທດອ້ອມຂ້າງ ອັນເພິ່ນວ່າ ແຕ່ກີ້ເພິ່ນກໍເຄີຍເວົ້າເດ້ ວ່າຊິເຮັດ ສປປ ລາວ ເປັນສູນກາງແບັດເຕີຣີແຫ່ງເອເຊຍ ຊິໄດ້ຈຳໜ່າຍໄຟຟ້າ ບັດນີ້ໄປເວົ້າລົງໃໝ່ອີກ ບໍ່ຢູ່ຈັກເທື່ອ ເວົ້າແຕ່ແນວອັນເປັນໄປບໍ່ໄດ້ຫັ້ນ ເພາະສະນັ້ນ ຢາກໃຫ້ພີ່ນ້ອງລາວນີ້ນະ ຄິດນຳກັນ ພໍ່ແມ່ພີ່ນ້ອງ ເພາະເວົ້າ ຕົວະໄປເລື້ອຍໆເນາະ ເພາະເວົ້າຜະເດັດການມັນເປັນຈັ່ງຊັ້ນລະ ໂມ້ໄປແນ່ ເວົ້າຫຼາຍລະ ອັນຄວາມ ສ້າງໜີ້ສ້າງສິນໃຫ້ອັນ ຜູ້ເຂົາເຮັດໄດ້ນີ້ນະ ຜູ້ເຂົາທີ່ນັ້ນແດ່ນີ້ ເຂົາບໍ່ເປັນຈັ່ງຊັ້ນເດ້ ພໍ່ແມ່ພີ່ນ້ອງ ອັນນີ້ຢາກໃຫ້ປະຊາຊົນລາວຄິດພິຈາລະນາເດ້ ພວກປັນຍາຊົນສຳຄັນທີ່ສຸດ ຄິດນຳກັນ ນີ້ລະ ໃຜກໍຊິເຂົ້າໃຈນຳກັນ ອັນນີ້ມັນຖືກຕ້ອງ ມັນແມ່ນບໍ່ແມ່ນ ເຮົາກໍມີສິດເວົ້າຄືກັນເດ້ ພໍ່ແມ່ພີ່ນ້ອງ ຢາກວ່າຊັ້ນ ບໍ່ແມ່ນຊິອັນເວົ້າລຳພະລຳຈົວ ຫຼືວ່າໂມ້ໄປກ່ອນ ບໍ່ຄິງບໍ່ເກີດຂຶ້ນ ແລ້ວກໍມີບັນຫາເບິດ ແມ່ນແລ້ວ ຄືພວກຜະເດັດການເວົ້າໄປແລ້ວ ອັນນີ້ບໍ່ຂຶ້ນແລ້ວກໍແລ້ວໄປຊື່ໆ ແຕ່ມັນເສຍເດ້ ພໍ່ແມ່ພີ່ນ້ອງ ມັນເສຍເດ້ ມັນເສຍເຈົ້າເດ້ ເສຍຄວາມອັນນ່າເຊື່ອຖືເດ້ ຄັນຊິເວົ້າແລ້ວ ຢາກວ່າຈັ່ງຊັ້ນ ຂ້າພະເຈົ້າ ຕາມຄວາມເຂົ້າໃຈຂອງຂ້າພະເຈົ້າເນາະ ຂ້າພະເຈົ້າກໍຊິມີເທົ່ານັ້ນ ຖ້າວັນຫຼັງມີຫຍັງຊິເພີ່ມ ມີຫຍັງບໍ່? ກໍເວລາເຮົາຍັງບໍ່ຫຼາຍເນາະ ກໍຂ້າພະເຈົ້ານີ້ກໍມີອັນນ່າ ທ່ານຈັນສີເດ້ ມີຫຍັງຈະເພີ່ມບໍ່? ບໍ່ມີ ມີໂຕໃດຊິອອກມາກໍເອົາ ບໍ່ມີບັນຫາ. ຂ້າພະເຈົ້ານີ້ມີອັນນ່າ ຫຼັງຈາກໄດ້ຕິດຕາມຂ່າວແລ້ວກໍນຳກັນເບິດທຸກຄົນນັ້ນລະ ພໍໄດ້ຍິນແລ້ວກໍຢາກຕັ້ງຄຳບອກວ່າ ຢາກເວົ້າໃຫ້ອັນນ່າ ຄວາມຈິງໃຫ້ພີ່ນ້ອງຜູ້ຕິດຕາມລາຍການຂອງພວກເຮົາຟັງ ເພາະວ່າມີຄວາມເປັນຫ່ວງຫຼາຍ ບໍ່ເປັນຫ່ວງດອກ ເພາະວ່າອັນນີ້ມັນເປັນກໍລະນີໜຶ່ງອີກທີ່ທາງລັດຖະບານ ສປປ ລາວ ທີ່ກຳລັງເຮັດຢູ່ ອັນນ່າ ປະຕິບັດຢູ່ ບໍລິຫານຢູ່ປັດຈຸບັນນີ້ ມີແຕ່ຄວາມຜິດພາດທັງໝົດ ໂດຍສະເພາະລະໃນເດືອນກັນຍາທີ່ຜ່ານມານີ້ ເດືອນແລ້ວທີ່ຜ່ານມາ ປີ 2025 ທີ່ຜ່ານມານີ້ ຢູ່ໃນ ສປປ ລາວຫັ້ນ ມີຂ່າວໃຫຍ່ເກີດຂຶ້ນວ່າ ໃນວົງການອັນນ່າ ການບິນຂອງລາວຫັ້ນນະ ລັດຖະບານເພິ່ນເວົ້າວ່າ ລາວແອລາຍຫັ້ນລະ ຄຳລາວແອລາຍກໍເປັນສາຍການບິນຫຼັກຂອງ ສປປ ລາວລະ ກໍຊື່ສຽງຂອງຊາດລະຢູ່ຫັ້ນນະ ບິນຢູ່ເທິງຟ້າກໍແມ່ນ ສປປ ລາວລະ ແປວ່າລາວແອລາຍຫັ້ນກໍ ເພິ່ນວ່າທາງລັດຖະບານອາດຈະທຳການປັບປຸງ ຫຼືວ່າມີຈີນຍື່ນມືເຂົ້າມາຊ່ອຍປັບປຸງ ເພິ່ນເວົ້າກໍ ເພິ່ນຢາກໃຫ້ເປັນສາຍການບິນມາດຕະຖານ ສາຍການບິນລາວຫັ້ນມັນຕິດດອກ ປັດຈຸບັນນີ້ຕິດດອກຈຳປາ ຢູ່ໃນຫາງເຄື່ອງບິນນະ ບິນທະເຍີນອາກາດອັນສາຍຟ້າຢູ່ໃນປັດຈຸບັນນີ້ ເປັນສັນຍະລັກອັນສູງສົ່ງຂອງຊາດລາວ. ປະຫວັດສາດຂອງລາວແອລາຍຫັ້ນແມ່ນສືບສິດຕໍ່ມາຈາກສາຍການບິນຂອງຮ້ອງວ່າ Royal Lao Airlines ຊຶ່ງເປັນສາຍການບິນຊາດໃນລະບອບເກົ່າ ເພິ່ນໄດ້ຈັດຕັ້ງຂຶ້ນ ໃຊ້ກາຊ້າງສາມສຽນເປັນເຄື່ອງໝາຍຕິດຢູ່ຫາງເຄື່ອງບິນ ບິນຢູ່ໃນເຂດໃນເອເຊຍຫັ້ນລະ. ແຕ່ກີ້ກໍມີມາຄືກັນ ເປັນລັດວິສາຫະກິດ ໄດ້ເລີ່ມຕັ້ງມາແຕ່ປີ 1962 Royal Lao ສາຍການບິນລາວຫັ້ນນະ ແຕ່ວ່າ 1975 ພັກປະຊາຊົນປະຕິວັດລາວຂຶ້ນກຳອຳນາດແລ້ວ ເພິ່ນກໍເລີຍປ່ຽນສາຍ ຍຶດເອົາ ແລ້ວກໍປ່ຽນມາເປັນສາຍການບິນ ຮ້ອງວ່າ ລາວແອລາຍ. ການປະກາດຂອງລັດຖະບານລາວໃນການປ່ຽນແປງຄັ້ງນີ້ກໍ ເພິ່ນບໍ່ໄດ້ແຈ້ງຂໍ້ມູນອັນຂ່າວ ຫຼື ໂປ່ງໃສໃຫ້ມະຫາຊົນ ຫຼື ປະຊາຊົນລາວສ່ວນຫຼາຍ ຫຼື ຕໍ່ສັງຄົມລາວ ແລະ ໃນໂລກນີ້ໃຫ້ຮູ້ຈັກວ່າເປັນໄປໃນລັກສະນະໃດ. ການປະກາດຂອງເພິ່ນຫັ້ນນະ ຫຼັງຈາກປະກາດໄປແລ້ວກໍ ແທນທີ່ຊິເປັນຄຳຕອບ ການອະທິບາຍອັນແຈ້ງຂາວຕໍ່ປະຊາຊົນລາວ, ແຕ່ປະຊາຊົນລາວກັບມີຄຳຖາມເພີ່ມເຕີມຫຼາຍຂຶ້ນ, ໂດຍສະເພາະລະປວງຊົນລາວຫັ້ນລະ ແລ້ວກໍເປັນເລື່ອງຍົກຂຶ້ນຖາມໃນສະພາແຫ່ງຊາດ ເພາະວ່າມັນບໍ່ແຈ້ງຂາວເດ້. ຢູ່ຊື່ໆ ເພາະວ່າຈີນຊິເຂົ້າມາຊ່ວຍບໍລິການ ຮ່ວມບໍລິຫານ ບໍລິການ take over ແລ້ວກໍຊິເວົ້າລາວແອລາຍ. ອັນນີ້ສຳຄັນທີ່ສຸດເດ້. ປະຊາຊົນສ່ວນໃຫຍ່ເຂົ້າໃຈ ຕັ້ງຄຳຖາມວ່າ ການປະຕິຮູບດັ່ງກ່າວນີ້ ມັນຈະບໍ່ກາຍໄປເປັນແບບກໍລະນີຂອງລັດວິສາຫະກິດອື່ນໆ ຕົວຢ່າງ ໄຟຟ້າລາວ ໂຄງການຫຍັງກໍ ລົດໄຟຄວາມໄວສູງທີ່ໃຊ້ຢູ່ປັດຈຸບັນນີ້ ຊຶ່ງລ້ວນແລ້ວແຕ່ແມ່ນຈີນເປັນຜູ້ຄວບຄຸມ ແລະກໍມີຜົນປະໂຫຍດໄດ້ໝົດ. ການປະກາດການປ່ຽນແປງຂອງການບໍລິຫານຂອງລາວແອລາຍນີ້ ຍັງແຈ້ງເຖິງວ່າຈີນຫັ້ນໃດ ເພິ່ນເຊັນຄອນແທຣັກກັນ ມີສິດເປັນເຈົ້າຂອງເຖິງ 51%. ຄຳຖາມທີ່ປະຊາຊົນລາວ ແລະ ຊາວໂລກນີ້ ຢາກຂໍຕັ້ງຖາມກັນຂຶ້ນວ່າ ຜົນປະໂຫຍດອັນແທ້ຈິງໃນການປ່ຽນແປງຄັ້ງນີ້ນີ້ ລັດຖະບານລາວ ສປປ ລາວ ຫັ້ນ ມີກົນໄກວັດແທກໄດ້ລະບໍ່? ມັນຈະໄດ້ສ້າງລາຍໄດ້ໃຫ້ເຂົ້າພະຄັງຫຼວງຂອງປະເທດ ມາຊ່ອຍຫຼຸດຜ່ອນຄວາມທຸກຍາກຂອງປະຊາຊົນລາວບໍ່? ຫຼືຈະມາເປັນໃຫ້ປ່ອຍໃຫ້ຝ່າຍຈີນນັ້ນຄວບຄຸມ ເໝືອນດັ່ງກັນກັບກໍລະນີຂອງລັດວິສາຫະກິດໄຟຟ້າລາວ ສຸດທ້າຍມາແລ້ວ ມາຮູ້ຈັກແລ້ວ ແລະແມ່ນຈີນເປັນຜູ້ຄວບຄຸມໝົດໃນຮອດປັດຈຸບັນນີ້. ລົດໄຟລາວກໍເຊັ່ນດຽວກັນ. ນີ້ເປັນບັນຫາທີ່ປະຊາຊົນລາວຂອງພວກເຮົານີ້ແຫຼະຖາມວ່າເພິ່ນມີຄຳຕອບ ແລະ ຄຳຖາມອັນຈະແຈ້ງແລ້ວບໍ່? ສຳຄັນທີ່ສຸດ ບໍລິສັດທີ່ວ່າເຂົ້າມາຄວບຄຸມຫັ້ນ ແມ່ນບໍລິສັດຮ້ອງວ່າ ໂຄແມັກ ວ່າຊັ້ນ. ໂຄແມັກ ຫັ້ນ ມັນຄວາມເຕັມແທ້ໆ ແມ່ນ Commercial Aircraft Corporation of China ເດ້. ເປັນບໍລິສັດ ແມ່ນລັດຖະບານຈີນເອງເປັນເຈົ້າຂອງໂດຍກົງ. ຟັງດີໆເດີ ພໍ່ແມ່ພີ່ນ້ອງປະຊາຊົນລາວຜູ້ຮູ້ຈັກ. ບໍລິສັດການບິນພານິດຂອງຈີນໂຕນີ້ນີ້ ແມ່ນເພິ່ນໄດ້ຕັ້ງຂຶ້ນໃນປີ 2008 ໂດຍລັດຖະບານຈີນເອງ, ເງິນຂອງລັດຖະບານຈີນໂດຍລ້ວນ. ຈຸດປະສົງກໍຄືສ້າງ ຫຼື ຜະລິດເຄື່ອງບິນຂຶ້ນໃຊ້ພາຍໃນປະເທດເອງ. ເຫດຜົນສຳຄັນຂອງການມີຈຸດປະສົງຂອງການຕັ້ງບໍລິສັດເຮືອບິນໂຄແມັກນີ້ນະ ແມ່ນເພື່ອແຂ່ງຂັນກັບບໍລິສັດຂາຍເຮືອບິນແອບັສ ແລະ ເຮືອບິນຢູ່ໃນຢູໂຣບ ແລະ ເຮືອບິນໂບອິງຂອງສະຫະລັດອາເມລິກາ ຢູ່ໃນປະເທດຫັ້ນ ຢູ່ໃນຈີນປັດຈຸບັນນີ້ນະ ເຄື່ອງບິນທີ່ຄົນຈະໃຊ້ໄວ້ບໍລິການປະຊາຊົນນັ້ນນະ ແມ່ນຊື້ຈາກແອບັສ ແລະ ຈາກໂບອິງເດີ ໃຫ້ເຂົ້າໃຈ ໃຫ້ຈະແຈ້ງ. ນີ້ແຫຼະເປັນເລື່ອງທີ່ວ່າຂ້າພະເຈົ້າຢາກເວົ້າ. ແລະ ເຄື່ອງບິນທີ່ວ່າຈີນເອົາເຂົ້າມາຢູ່ໃນລາວແອລາຍຫັ້ນ ພວກເຮົາໄດ້ເບິ່ງໃນຢູທູບກັນ ແມ່ນຊະນິດທີ່ຮ້ອງວ່າ C909 C909 ນີ້ເປັນເຄື່ອງບິນຂະໜາດໃຊ້ຄົນໄດ້ 78 ຫາ 90 ທີ່ນັ່ງ. ຈີນຕັ້ງໃຈຢາກຈະສ້າງຂຶ້ນມາແຂ່ງຂັນກັບແອບັສ ແລະ ກັບໂບອິງ ໃຫ້ເຂົ້າໃຈ. ປັດຈຸບັນນີ້ເຄື່ອງບິນດັ່ງກ່າວຫັ້ນ ບິນໄດ້ຢູ່ແຕ່ໃນປະເທດຈີນ ກັບປະເທດລາວ ແລະ ອິນໂດເນເຊຍ. ຫວຽດນາມວາງແຜນທີ່ຈະຊື້ເຮືອບິນຈາກຈີນ 09 ນີ້ມາໃຊ້. ແຕ່ທ້າຍສຸດມາແລ້ວ ຫວຽດນາມໄດ້ປ່ຽນໃຈ ສັ່ງຊື້ເຄື່ອງບິນແອບັສ ແລະກະໂບອິງມາໃຊ້ ເນື່ອງຈາກວ່າເຮືອບິນ C909 ນີ້ ບໍ່ໄດ້ຮັບໃບອະນຸຍາດຢັ້ງຢືນຄວາມປອດໄພຈາກ FAA ຂອງອາເມລິກາ ແລະ ຈາກຂອງປະເທດແຖບເອີຣົບ ຮ້ອງວ່າ European Union Aviation Safety EASA. ເຂົາເຈົ້າຍັງບໍ່ໄດ້ຮັບຮູ້ ແລະ ປະກັນຄວາມປອດໄພຂອງເຮືອບິນ 909. ຈີນພະຍາຍາມທີ່ຈະຂາຍເຮືອບິນນີ້ໃຫ້ປະເທດຕ່າງໆ ແຂ່ງກັບແອບັສ ແລະ ໂບອິງ ມັນຈະເປັນໄປບໍ່ໄດ້ດອກ. ເຄື່ອງບິນ C909 ນີ້ ແມ້ແຕ່ເຄື່ອງຈັກບິນຂອງເຮືອບິນຫັ້ນນະ ຍັງໄດ້ຊື້ຈາກອາເມລິກາ ບໍລິສັດ GE General Electric. ຄັນອາເມລິກາບໍ່ຂາຍໃຫ້ ແລ້ວກໍເຮັດບໍ່ໄດ້. ອັນນີ້ເວົ້າໃຫ້ເລື່ອງເຜີນໆ ໃຫ້ພໍ່ແມ່ພີ່ນ້ອງປະຊາຊົນລາວເຮົາໃຫ້ຮູ້ຈັກ. C909 ນີ້ສ້າງຂຶ້ນທຳອິດນັ້ນ ຊື່ວ່າ ARJ21 ຢູ່ໃນຈີນ. ສຸດທ້າຍມັນຈະມາປ່ຽນມາເປັນ C909 ເອົາມາໃຊ້ໃນປີ 2002. ແຕ່ເຄື່ອງບິນດັ່ງກ່າວນີ້ກໍຍັງມີບັນຫາຢູ່ ເພາະວ່າກ່ອນຈະໄປບິນບ່ອນອື່ນນີ້ ອອກຈາກ FAA ກັບພວກ European Control ແລ້ວ ແບບເຂົາເຈົ້າບໍ່ຮັບຮູ້ຄວາມປອດໄພ. ອັນນີ້ລະຢາກໃຫ້ຮູ້ຈັກ ແລະກໍເຂົ້າໃຈວ່າເປັນຫຍັງລາວຈຶ່ງຖືກຈີນຫັ້ນນະ ເອົາເຮືອບິນດັ່ງກ່າວນີ້ມາຍັດແຍກໃຫ້. ອັນນີ້ຂ້າພະເຈົ້າບໍ່ມີຄຳອະທິບາຍ. ເຮົາເດົາກັນເອງວ່າຈີນນີ້ນະ ແບບດຽວກັນກັບລົດໄຟຄວາມໄວສູງ ແລະ ແບບດຽວກັນກັບໄຟຟ້າລັດວິສາຫະກິດຂອງຈີນ ກໍແບບດຽວກັນ. ຈີນຈະເຂົ້າມາຄວບຄຸມເອົາສາຍການບິນຂອງລາວ. ສາຍການບິນຂອງລາວນີ້ແມ່ນຊື່ຂອງເຮືອບິນຂອງຊາດແທ້ໆ. ມາຮອດມື້ນີ້ ຂ້າພະເຈົ້າຈຶ່ງວ່າ ຖາມວ່າ ແມ່ນໃຜແທ້ຂາຍຊາດກິນນີ້ນາ? ແມ່ນຂ້າພະເຈົ້າເວົ້ານັ່ງຢູ່ນີ້ບໍ? ທ່ານໄມໂກ້ ແພງດີ ຫຼື ທ່ານຈັນສີຢູ່ນອກປະເທດນີ້ບໍ? ຂາຍຊາດກິນນາ ມາເວົ້າກັນເບິ່ງດູ. ນີ້ລະ ຂ້າພະເຈົ້າຢາກຈະໃຫ້ພໍ່ແມ່ພີ່ນ້ອງປະຊາຊົນລາວເຂົ້າໃຈເດີ. ຕ່າງປະເທດນີ້ນະ ຢູ່ໃນລາວຫັ້ນ ດຽວນີ້ເຮົາມາເວົ້າກັນເລີ່ມແຕ່ຕະກີ້ມາ ປ່າໄມ້ຕັດໄປເອົາຂາຍເບິດແລ້ວ, ສ້າງເຂື່ອນ ນ້ຳຖ້ວມຢູ່ປັດຈຸບັນນີ້, ເປີດສຳປະທານທີ່ດິນ ຂຸດບໍ່ແຮ່ແມ່ນຕ່າງໆ ພູເບ້ຍ ຊຳເໜືອ ຊຽງຂວາງ ຄຳມ່ວນ ຈີນເປັນເຈົ້າຂອງ ມູນຄ່າເປັນຮ້ອຍໆລ້ານໂດລາ. ໄຟຟ້າລາວ ສາຍການບິນລາວ ສຸດທ້າຍ ລວມທັງໝົດນີ້ ຖ້າການບໍລິຫານຖືກຕ້ອງຫັ້ນນະ ຈະສ້າງລາຍໄດ້ເຂົ້າປະເທດເປັນພັນໆລ້ານໃນຕໍ່ປີ. ເງິນພັນໆລ້ານນີ້ແມ່ນເອົານຳມາຫຍັງ? ມາປົວແປງຈຸນເຈືອພໍ່ແມ່ພີ່ນ້ອງປະຊາຊົນລາວ ໃຫ້ຫຼຸດພົ້ນອອກຈາກຄວາມທຸກຍາກ ທີ່ອາໄສຢູ່ພາຍໃຕ້ລະບອບຜະເດັດການມາໄດ້ 50 ປີແລ້ວ. ຄັນເຂົາເຮັດຕາມຄວາມຈິງ ຕາມທ່ານໄມໂກ້ຖາມໄປ ເຂົາຟັງຢູ່ບໍ່ນີ້ນະ? ມື້ນີ້ເຮົາເວົ້າ ຂ້າພະເຈົ້າຊິຂໍເວົ້າແຮງໆ ນີ້ລະ ທີ່ເຮົາມາເວົ້າຍົກເຫດຜົນມາໃຫ້ເຂົ້າໃຈ. ແຕ່ວ່າສິ່ງທີ່ເຂົາເຮັດນີ້ ເຂົາໄດ້ເງິນມາເປັນພັນໆລ້ານ ແຕ່ເຂົາເອງ ຊຶ່ງກຳອຳນາດຜະເດັດການຢູ່ປັດຈຸບັນນີ້ ໄດ້ແບ່ງປັນກັນໃນພັກພວກຂອງເຂົາຫັ້ນເອງ. ເງິນຈຳນວນພັນໆລ້ານນີ້ ຫຼຸດສ່ວນໜ້ອຍໄປເຖິງປະຊາຊົນລາວເຮົາ. ຖ້າບໍ່ດັ່ງນັ້ນ ປະຊາຊົນລາວຈະບໍ່ທຸກບໍ່ຍາກ ມີບັນຫາຄືດັ່ງຊຸມື້ນີ້. ຂໍຂອບໃຈເດີ ນີ້ລະ ທ່ານໄມໂກ້ ແພງດີ ເບິດລະ. ເຮົາວ່າຈະຂໍເພີ່ມໜ້ອຍໜຶ່ງເນາະ. ເຊີນເລີຍ. ກ່ຽວກັບເລື່ອງໂຄງການໂຕນີ້ ໂປຣເຈັກໂຕນີ້ ພວກເຮົາກໍເຄີຍເວົ້າແລ້ວ ແຕ່ພຸ້ນລະ ແຕ່ 3 ເດືອນ 2-3 ເດືອນຜ່ານມາ ເຮົາເຄີຍເວົ້າ ແຕ່ວ່າເລື່ອງໂຄງການນັ້ນນະ ບໍລິສັດການບິນລາວນີ້ ເປັນຫຍັງຈຶ່ງເຮັດແບບນີ້ ເພາະວ່າຂາດທຶນ. ຂ້າພະເຈົ້າເຂົ້າໃຈ ຂ້າພະເຈົ້າຟັງຕິດຕາມຂ່າວຢູ່ ແລ້ວກະທາງອັນລາວກໍມາຖະແຫຼງຂ່າວຢູ່ ຂາດທຶນ ແລ້ວຄັນຂາດທຶນແລ້ວ ບັດນີ້ເພິ່ນຢາກໃຫ້ອັນຈີນນີ້ມາບໍລິຫານ ຄັນບໍລິຫານແລ້ວຈີນນີ້ມັນຢາກເອົາ 51% ລາວນີ້ເອົາ 49 ແປວ່າອັນເລື່ອງນີ້ເພິ່ນກໍເອົາໄປຖົກຖຽງຢູ່ສະພາເດ້ ບ່ອນທ້າຍປີຫວ່າງຢານີ້ ໄປຖົກຖຽງຢູ່ສະພາ ແລ້ວບັດນີ້ຫັ້ນ ອັນທາງສະພາໂລກຂໍຈັ່ງຊີ້ຊະ ໃຫ້ຈີນນີ້ເອົາ 51% ແບບບໍລິຫານເບິດຜູກຂາດ ແລ້ວບັດໄລຍະ 10 ປີ ຫຼັງຈາກ 10 ປີແລ້ວ ລາວນີ້ຢາກຂໍເອົາຄືນ ຂໍຊື້ຄືນ ວ່າຈັ່ງຊັ້ນ. ອັນນີ້ຢູ່ສະພາເດີ ອັນນີ້ໃຜກໍໄດ້ຟັງນຳກັນເບິດ ແຕ່ວ່າຮອດມາດຽວນີ້ກໍບໍ່ຮູ້ຈັກວ່າມິດຢູ່ ຄືແນວໃດ ບໍ່ເຫັນອອກຂ່າວເດ້ ດຽວນີ້ມິດໄປຢູ່. ມັນເຮັດບໍ່ໄດ້ດອກ. ຂ້າພະເຈົ້າວ່າ ຢາກວ່າແນວນີ້ ຄິດວ່າປະຊາຊົນລາວກໍຊິເຂົ້າໃຈດີດອກ ເລື່ອງການບໍລິສັດການບິນ ທຸລະກິດການບິນອັນນີ້ນະ ແຕ່ກ່ອນປີ 1975 ນີ້ນະ ເລື່ອງອັນລາວເດີນອາກາດນີ້ນະ ກໍກວ້າງຂວາງສົມຄວນ. ຂ້າພະເຈົ້າກໍໃຫຍ່ລະ ຂ້າພະເຈົ້າກໍຈື່ໄດ້ເບິດ ຂ້າພະເຈົ້າເວົ້າຊື່ໆນີ້ລະ ທຸກສະໜາມບິນສາກົນວັດໄຕນີ້ຮັບໄດ້ເບິດລະ ແອກຝຣັ່ງບໍ ການບິນຝຣັ່ງບໍ ໄທບໍ ອັນບໍລິສັດຫຍັງ ແອງແຈັກຟຣຸດຂອງເຢຍລະມັນບໍ ໄອໂຣຟຣອດຂອງອັນໂຊວຽດບໍ ກໍລົງເບິດ. ຂ້າພະເຈົ້າໃຫຍ່ ຂ້າພະເຈົ້ານີ້ເຂົ້າໃຈເບິດລະ ຮູ້ເບິດແລ້ວ ກວ້າງຂວາງເດ້ ແລ້ວກໍຜູ້ທີ່ວ່າດີເຣັກເຕີ ຫົວຜູ້ອຳນວຍການ ກໍແມ່ນເຈົ້າປັນຍານີ້ ລູກຊາຍຂອງສຸວັນນະພູມມານີ້ ເປັນຜູ້ບັນຊາ. ຂ້າພະເຈົ້າເຂົ້າໃຈດີເບິດ. ອັນນີ້ກໍແມ່ນຄວາມກ້າວໜ້າໄປໄກສົມຄວນລະ ພໍ່ແມ່ພີ່ນ້ອງ ຄາວແຕ່ເກົ່າເດ້ ເປີດກວ້າງແລ້ວເດ້ ບິນຕ່າງປະເທດກໍໄປເບິດລະ ບິນພະນົມເປັນບໍ ຫວຽດນາມໃຕ້ບໍ ຮົງກົງບໍ ໄທບໍ ບິນເບິດແລ້ວ ເກັ່ງ. ເວົ້າຊື່ໆນີ້ ຄວາມອາດສາມາດຂອງຄົນລາວແຕ່ກ່ອນພຸ້ນ ອັນນີ້ລະ ລາວບໍລິຫານເອງເດ້ ຄວາມອາດສາມາດວ່າເກັ່ງແລ້ວ ຂ້າພະເຈົ້າຈະຂໍວ່າແນວນັ້ນລະ. ດຽວນີ້ນີ້ເຮົາເບິ່ງເຂົ້າມາ ເບິ່ງເຂົ້າມາແລ້ວ ການເມືອງລາວປ່ຽນ ປ່ຽນໄປນຳຫວຽດນາມ ໄປນຳຈີນ ແມ່ນແລ້ວ ກໍໄປແບບສັງຄົມນິຍົມນຳກັນເບິດແລ້ວ ໄປເບິດ ບໍ່ເອົາແລ້ວ. ຂ້າພະເຈົ້າຂໍເວົ້າອັນໜຶ່ງຊະ ຂໍເວົ້າອັນໜຶ່ງ ແຕ່ປີຫຼັງຈາກຂ້າພະເຈົ້າມາເຮັດການຢູ່ກະຊວງອຸດສາຫະກຳ ແລະ ການຄ້າ ຢູ່ກົມອຸດສາຫະກຳເບົານີ້ນະ 5 ປີ ແຕ່ກີ້ມັນມີໂຄງການເບິດ ຄາວແຕ່ກີ້ ໂຄງການຊ່ວຍເຫຼືອຂອງເຢຍລະມັນບໍ ຂອງເຊໂກບໍ ຂອງຮົງກາຣີບໍ ພວກອັນນີ້ຕ່າງໆ ເຂົາມາຊ່ອຍມາເຮັດ. ດຽວນີ້ນີ້ມິດງຽບ ຫາຍໜີເບິດ ບໍ່ມີເລີຍ. ເພາະວ່າຫຍັງ? ການເມືອງລາວ ສປປ ລາວ ປ່ຽນໄປນຳຈີນແລ້ວ ເຂົາໜີເບິດ ໂຄງການນັ້ນຢູ່ເບິດ. ຂ້າພະເຈົ້າຖາມເດ້ ຂ້າພະເຈົ້າຕິດຕາມຖາມເຂົາ ໂອ້ ເຂົາໜີເບິດແລ້ວ ເພາະວ່າການເມືອງລາວປ່ຽນລະ ໄປນຳຈີນ ໄປເອົາຈີນອ້ອຍຕ້ອຍລະ ຂໍຈັ່ງຊັ້ນໃຫ້. ອັນນີ້ລະເບິ່ງເອົາ ພໍ່ແມ່ພີ່ນ້ອງລາວ ເບິ່ງເອົາ. ອັນນີ້ກໍການບໍລິຫານຂອງພາກລັດເດ້. ເພາະສະນັ້ນ ທຸກສິ່ງທຸກຢ່າງ ຄືເຮົາເວົ້າກັນລະ ຂ້າພະເຈົ້າເຄີຍເວົ້າ ທຸກສິ່ງທຸກຢ່າງ ມັນຂຶ້ນເລື່ອງການເມືອງເບິດ. ການເມືອງດີ ເສດຖະກິດດີ ອະນາຄົດກໍດີ. ການເມືອງບໍ່ດີ ເສດຖະກິດບໍ່ດີ ອະນາຄົດກໍມືດມົນ ເຫັນບໍ່? ເຮົາເບິ່ງຕົວຢ່າງອັນນີ້ງ່າຍໆເດ້ ມັນຢູ່ຫັ້ນ. ເວົ້າວ່ານີ້ລະ ເຮົາຊິເວົ້າໃຫ້ມັນຈົນເຂົ້າຫົວອັນຜູ້ນຳພຸ້ນລະ. ເພາະສະນັ້ນ ປະຊາຊົນລາວນີ້ຮູ້ເບິດ ແຕ່ເຮັດຫຍັງບໍ່ໄດ້ ກໍໄປຖົກໄປຖຽງກັນຢູ່ສະພາຫັ້ນລະ ກໍຄືເກົ່າ ພໍ່ແມ່ພີ່ນ້ອງ ກໍຄືເກົ່າ ເພາະວ່າການເມືອງລາວໄປແບບນັ້ນ ທຸກສິ່ງທຸກຢ່າງແປວ່າຕັດຂາດໄປນຳແບບສັງຄົມນິຍົມເບິດ ໄປນຳຈີນບໍ ຫວຽດນາມບໍ ຣັດເຊຍ ໄປຈັ່ງຊັ້ນແຫຼະ ບໍ່ເອົາແລ້ວ ຕາເວັນຕົກນີ້ ຂ້າພະເຈົ້າ. ອັນນີ້ແຫຼະ ການສ້າງສາພັດທະນາ ມັນມີອັນຕ່າງກັນເດ້ ພໍ່ແມ່ພີ່ນ້ອງ. ອຸປະສັກໃນການສ້າງສາພັດທະນານີ້ ນັ້ນລະແມ່ນເລື່ອງການເມືອງຫັ້ນລະ. ຜູ້ນຳຄືກັນ ຜູ້ນຳກໍຕ່າງ ຜູ້ນຳເຂົາເຈົ້າກໍເລືອກເອົາແຕ່ຄົນເຂົາເຈົ້າເດ້ ຄົນປະຕິວັດ ວິສັນຄົນປະຕິວັດໃນການຕໍ່ສູ້ເຂົາເຈົ້າ ເຂົາເຈົ້າຈັ່ງຄ່ອຍເອົາ. ບໍ່ເກັ່ງກໍຢ່າ ບໍ່ສະຫຼາດກໍຢ່າ ບໍ່ເອົາ. ເຈົ້າຊິຮູ້ປານໃດກໍບໍ່ເອົາ ເຫັນບໍ່? ມັນຢູ່ຫັ້ນ. ເພາະສະນັ້ນ ຢາກໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ ກໍຫຼາຍຄົນທີ່ວ່າຍັງນິຍົມຊົມຊອບຫັ້ນນະ ຍັງເຊື່ອໝັ້ນການບໍລິຫານບ້ານເມືອງຂອງພັກລັດຫັ້ນ ຍັງເຊື່ອໝັ້ນຢູ່. ດຽວນີ້ 50 ປີແລ້ວ ສຳຄັນທີ່ສຸດ ຂ້າພະເຈົ້າຢາກເວົ້າໃຫ້ພວກຄົນລາວຢູ່ຕ່າງປະເທດນີ້ ບໍ່ວ່າແຕ່ຢູ່ໃນອາເມລິກາດອກ ຢູ່ອາເມລິກາບໍ ການາດາບໍ ຝຣັ່ງບໍ ອົດສະຕາລີບໍ ນິວຊີແລນຕ່າງໆ ໃຫ້ຄິດເບິ່ງ ພໍ່ແມ່ພີ່ນ້ອງ ພວກທ່ານ ມັນດຳລົງຊີວິດຢູ່ໃນປະເທດເສລີປະຊາທິປະໄຕແລ້ວ ພວກທ່ານກໍມີຄິດແດ່ວ່າອັນໃດດີ ຕົວໃດມັນກ້າວໜ້າ ຕົວໃດມັນໄປບໍ່ໄປ. ພວກທ່ານກໍຊິເຂົ້າໃຈດີຄືກັນ. ຂ້າພະເຈົ້ານີ້ຢາກວ່າຈັ່ງຊັ້ນ ເວົ້ານີ້ມາເພື່ອຢາກໃຫ້ທ່ານຄິດຄືກັນເດ້ ຢາກວ່າຈັ່ງຊັ້ນລະ. ເອົາ ທ່ານວັນລັງ ກໍຊິມີເທົ່ານັ້ນ. ໂອເຄ ເວລາຂອງພວກເຮົາກໍເບິດລະເນາະ. ທ່ານຈັນສີມີຫຍັງບໍ່? ເອົາ ຢາກເພີ່ມໜ້ອຍໜຶ່ງເນາະ ເລື່ອງສາຍການບິນລາວທີ່ວ່າທ່ານວັນລັງເວົ້າມານີ້ ມັນກະເປັນຫຍັງເຂົາຄ່ອຍໃຫ້ຈີນໃຫ້ນັ້ນໃຫ້ ເພາະວ່າລາວຫັ້ນບໍລິຫານບໍ່ໄດ້ແລ້ວ ສາຍການບິນຂາດທຶນໄປໝົດແລ້ວ ຈຶ່ງມອບໃຫ້ຈີນມາເຮັດບໍລິຫານໃຫ້. ເພາະວ່າເປັນຫຍັງຄ່ອຍເປັນແນວນັ້ນ ກໍຍ້ອນກັນນັກວິຊາການເພິ່ນບໍ່ເກັ່ງບໍ່ຫຍັງ ບໍ່ໄດ້ໄປຮຽນໄປນັ້ນມາ ແລ້ວກໍສາຍການບິນບໍ່ເລື່ອນ ທຸກສິ່ງທຸກຢ່າງ ຂຸດບໍ່ແຮ່ ແຍ່ບໍ່ເງິນບໍ່ຄຳ ຖະໜົນຫົນທາງຕ່າງໆ ກໍແມ່ນຈີນມາຄວບຄຸມໝົດແລ້ວ. ພວກພັກລັດນັ້ນຄວບຄຸມປະເທດບໍ່ໄດ້ແລ້ວ ປະໃຫ້ຈີນມາຍຶດເອົາແລ້ວ. ດຽວນີ້ພວກພໍ່ແມ່ພີ່ນ້ອງລາວຢູ່ພາຍໃນປະເທດ ຈັກໜ່ອຍພວກທ່ານຈະເຫັນແລ້ວວ່າຈີນມາຄວບຄຸມໝົດ. ປັດຈຸບັນນີ້ໃກ້ຈະໝົດແລ້ວປະເທດລາວຫັ້ນ. ພວກເຮົາໄດ້ເວົ້າ ປືນຕື່ມເຕືອນປະຊາຊົນ ເຕືອນຄົນລາວທັງຫຼາຍຢູ່ໃນປະເທດນີ້ລະ ເພາະປະເທດຂອງພວກທ່ານ. ຄັນພວກທ່ານເຫັນແນວນັ້ນແລ້ວ ພວກທ່ານຈະເຮັດແນວໃດ? ມີຄວາມຄິດ ຫຼື ຄວາມເຫັນແນວໃດ? ລາວນອກວ່າ ຖ້າວ່າພວກທ່ານປຸ້ມລຸມກັນ ແນວໃດມັນບໍ່ດີ ພວກທ່ານກໍພິຈາລະນາເອົາເອງຫັ້ນແຫຼະ. ບໍ່ຊິໃຫ້ພວກເຮົາໄປເຮັດໃຫ້ ພວກເຮົາກໍເຮັດບໍ່ໄດ້ ເພາະວ່າພວກເຮົາບໍ່ແມ່ນປະເທດພວກເຮົາແລ້ວ. ບໍ່ພຽງແຕ່ພວກເຮົາເກີດຢູ່ໃນປະເທດນັ້ນ ອອກມາເປັນສັນຊາດອື່ນແລ້ວ ພວກເຮົາກໍເປັນຫ່ວງເປັນໃຍພໍ່ແມ່ພີ່ນ້ອງລາວ ທີ່ວ່າຈີນມາຄວບຄຸມປະເທດລາວແລ້ວ. ຖ້າວ່າລາວ ຜູ້ນຳພາປະເທດລາວຫັ້ນ ມີຄວາມຮູ້ຄວາມສາມາດ ປະເທດລາວຫັ້ນຮັ່ງມີເປັນດີໝົດທຸກອັນແລ້ວ ຂາຍບໍ່ແຮ່ ແຍ່ບໍ່ເງິນບໍ່ຄຳ ຂຸດ ສ້າງເຂື່ອນສ້າງຫຍັງເປັນຈຳນວນຫຼາຍແລ້ວ. ຖ້າວ່າເອົາເງິນມາສ້າງສາປະເທດຊາດບ້ານເມືອງຫັ້ນ ປະຊາຊົນລາວຫັ້ນບໍ່ມີຄວາມທຸກຍາກດອກ. ຂ້າພະເຈົ້າຄິດວ່າຖະໜົນໃນປະເທດລາວຫັ້ນ ຈະປູຊີເມັນແລ້ວກະທາງແປດເລນກໍພຸ້ນ ກໍບໍ່ຈັກ ເພາະວ່າຄັນໃຫ້ຕາມຄວາມຄິດນີ້ ແຕ່ວ່າມີສາມເລນ ສອງເລນ ສາມເລນນີ້ກໍດີແລ້ວ. ເພາະວ່າອັນນີ້ທາງຍັງເປັນຕົມເປັນຫຍັງຢູ່ ປະເທດຊາດບ້ານເມືອງຊິໝົດແລ້ວ. ພວກທ່ານຊິຄິດເຫັນແນວໃດ? ອັນນີ້ໃນນາມບ້ານເກີດເມືອງນອນຂອງພວກເຮົາເນາະ ພວກເຮົາກໍເປັນຫ່ວງເປັນໃຍຢູ່ ແຕ່ເຮົາບໍ່ມີສິດເຮັດຫຍັງ ເຮົາກໍເປັນປາກເປັນສຽງໃຫ້ປະຊາຊົນ ທັງຖ້າພວກທ່ານຮັບໄດ້ ຫຼື ຮັບບໍ່ໄດ້ ກໍເປັນເລື່ອງຂອງພວກທ່ານ. ອັນນີ້ເຮົາຂໍຝາກຂໍຝັງເທົ່ານັ້ນລະ. ເອົາ ຂໍຂອບໃຈ. ໂອເຄ ທ່ານຜູ້ຕິດຕາມລາຍການພວກເຮົາ ທີ່ທ່ານຊົມຢູ່ໃນຂະນະນີ້ ແມ່ນລາຍການເຈາະບັນຫາຊອກຫາທາງອອກ ເປັນລາຍການນຳສະເໜີທຸກໆສັບປະດາ ຈາກອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ມື້ນີ້ເວລາຂອງພວກເຮົາໄດ້ໝົດລົງແລ້ວ. ຂໍໃຫ້ພວກທ່ານຈົ່ງໂຊກດີ ສຸກສົມຫວັງ ຈົ່ງມີມາແກ່ທ່ານທຸກໆທ່ານ. ພວກເຮົາຂໍລາໄປກ່ອນ. ສະບາຍດີ. ຂໍລາ ລາຕີສະຫວັດ ພໍ້ກັນໃໝ່ເດີ. ບາຍ.